ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ກຳລັງຊົມລາຍການຂອງພວກເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ນີ້ແມ່ນລາຍການຮ້ອງວ່າປະຈຳສັບປະດາຂອງສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນມື້ນີ້ອີກກໍເຊັ່ນເຄີຍ ກໍມີຄະນະຈັດທຳຂອງພວກເຮົາສາມຄົນ ຊຶ່ງມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ແລະ ທ່ານ ຈັນສີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ. ບໍ່ເປັນການເສຍເວລາ ຂໍເຊີນທ່ານທັງສອງຖາມສະບາຍດີຂ່າວໆ ທ່ານຜູ້ຕິດຕາມຢູ່ຊົມລາຍການຂອງພວກເຮົາ. ຂໍເຊີນທ່ານທັງສອງ. ກະຂໍສະບາຍດີເນາະ ທັງທີມງານຂອງພວກເຮົາກະມີສາມທ່ານ ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລ້ວກະທ່ານ ມະລັງ ຄຳສຸກ ແລ້ວກະທ່ານຈັນສີ ມະນີວັນ ແລ້ວກະພວກເຮົາມື້ນີ້ກະຊິໄດ້ມາເຮັດຕາມລາຍການຂອງພວກເຮົາຫັ້ນລະ ມາຄົບຮອບ ແລ້ວກະຮອດພໍ່ແມ່ພີ່ນ້ອງປະຊາຊົນລາວຜູ້ຮັບຊົມຮັບຟັງເນາະ ທີ່ຕິດຕາມຂ່າວວ່າເປັນແນວໃດເນາະ. ພວກເຮົາກະມີຂ່າວອັນສຳຄັນລະຊິມາວິເຄາະກັນເນາະ ສຳລັບແລງມື້ນີ້ເນາະ. ເອົາ ຂໍຂອບໃຈ. ກ່ອນອື່ນກະຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດລາວ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂໍເຊີນຕິດຕາມພວກເຮົາຕໍ່ໆໄປເນາະ. ຂໍຂອບໃຈ. ໂອເຄ ຂອບໃຈນຳທ່ານ ໄມໂກ ແພງດີ ແລະ ທ່ານ ຈັນສີ. ໃນມື້ນີ້ເຮົາກໍເຂົ້າລາຍການເລີຍ ເຮົາກໍມີຂ່າວເປັນໜ້າສົນໃຈ ຂ່າວສຳຄັນຫຼາຍ ທ່ານຜູ້ຕິດຕາມລາຍການຂອງພວກເຮົາ. ທ່ານຈື່ໄດ້ບໍ່ ໃນປີ 2024 ເດືອນໂນເວັມເບີ ມີຄົນ ຄັນຊິເວົ້າລະແຂກ ກໍເວົ້າໄດ້ ນັກທ່ອງທ່ຽວຈາກຕ່າງປະເທດ ກໍໄດ້ໄປທ່ອງທ່ຽວຢູ່ເມືອງວັງວຽງ ຊຶ່ງເປັນເມືອງທີ່ວ່າລັດຖະບານ ສປປ ລາວ ແລະ ພັກລັດຫັ້ນນະ ໂຄສະນາວ່າເປີດການຢ້ຽມຢາມໃຫ້ແຂກຂອງ ຕ່າງປະເທດຫັ້ນ ຫຼືວ່າຄົນຕ່າງດ້າວຫັ້ນເຂົ້າໄປຢ້ຽມຢາມ. ແຕ່ການໄປຢ້ຽມຢາມມັນກໍມີບ່ອນສະຖານທີ່ພັກຜ່ອນ ແລະກໍມີການລື່ນເລີງຕາມລາຍການຂອງພວກເຮົາ. ແຕ່ໜ້າເສຍດາຍ ໂຊກນາດຕະກຳບໍ່ດີ ພວກນັກທ່ອງທ່ຽວ ມັນເປັນນັກທ່ອງທ່ຽວຕ່າງປະເທດຊ້ຳ ແລ້ວມີການຈັດປາຕີ້ກັນຕາມ ແລະ ຄັນຊິເວົ້າແລ້ວ ນິໄສ ແລະກໍຕາມຄວາມຕ້ອງການຂອງນັກທ່ອງທ່ຽວຫັ້ນລະ ກໍເລີຍເປີດປາຕີ້ກັນຂຶ້ນ ແລ້ວກໍມີການດື່ມເຫຼົ້າ. ຫຼັງຈາກດື່ມເຫຼົ້າໄປຮຽບຮ້ອຍ ເຫຼົ້າອັນກາຍເປັນເຫຼົ້າຢາພິດ ໄດ້ສ້າງໂຊກຮ້າຍໃຫ້ແກ່ພວກທີ່ໄປຢ້ຽມຢາມມັນຈຳນວນ ແຕ່ທີ່ວ່າຂ້າພະເຈົ້າທີ່ວ່າເກັບກຳ ແຕ່ກະທ່ານທາງບ້ານຂອງພວກເຮົາ ຜູ້ຕິດຕາມລາຍການພວກເຮົາຄົງຈະຮູ້ຈັກ ແລະກະຮັບຊາບນຳກັນ. ມື້ນີ້ເຮົາຢາກຈະມາເວົ້າວິຈານ ຫຼັງຈາກເລື່ອງທີ່ເກີດຂຶ້ນ ກະການດື່ມເຫຼົ້າ ແລ້ວກະໄດ້ເສຍຊີວິດ ແລ້ວກະຕາຍ ແລ້ວຫັ້ນກໍມີການສອບສວນກັນ ທາງລາວຫັ້ນກໍມີວ່າເພິ່ນກໍໄດ້ທຳການສອບສວນ ຫາລາຍລະອຽດຕ່າງໆ ເຫດຜົນເຖິງການຕາຍນີ້ ມັນກໍຕາຍຈາກຫຍັງ? ປາກົດວ່າຕາຍເກີດຈາກເຫຼົ້າທີ່ວ່າວາງເປັນເຫຼົ້າທີ່ມີຢາພິດເນາະ ແຕ່ເສຍຊີວິດ. ຄົນທີ່ເສຍຊີວິດຫັ້ນກໍຢູ່ໃນທີ່ວ່າ ຢູ່ໃນລາວຫັ້ນເດ້ ແຕ່ຂ້າພະເຈົ້າກໍຍັງມີຊື່ຢູ່. ຜູ້ທີໜຶ່ງຫັ້ນແມ່ນຊື່ວ່າ ບຽງໂກ ໂຈນສ໌ ອາຍຸ 19 ປີ ຄົນອອສເຕຣເລຍ. ຜູ້ທີສອງຊື່ວ່າ ຮອລລີ ໂບວ ອາຍຸ 19 ປີ ຈາກອອສເຕຣເລຍ ເສຍຊີວິດຫັ້ນແມ່ນເດືອນພຶສຈິກາ ເດືອນໂນເວັມເບີ ວັນທີ 21 2024. ຮອລລີ ໂບວ ກໍອາຍຸ 19 ປີ ກໍເປັນຄົນອອສເຕຣເລຍເຊັ່ນດຽວກັນ ຕາຍມື້ວັນທີ 22 2024. ທີສາມ ຊື່ ໄຊມອນ ໄວທ ອາຍຸ 28 ປີ ແມ່ນຄົນຈາກ United Kingdom ຈາກປະເທດອັງກິດ ຕາຍເດືອນໂນເວັມເບີ 21 ກໍ 2024 ເຊັ່ນດຽວກັນ. ແອນ ໂຊຟີ ອອກຄິລ ອາຍຸ 20 ປີ ເດນມາກ ຕາຍ ມາຈາກປະເທດເດນມາກ ຫຼື ເດນນັ້ນລະ ຄັນຊິເວົ້າ ຈາກປະເທດເດນມາກ ຕາຍວັນທີ 13 24 ແລະ ຜູ້ທີຫ້າແມ່ນ ຟຣີຈາ ວິນເນີໂວນ ອາຍຸ 21 ປີ ຈາກເດນມາກເຊັ່ນດຽວກັນ ຕາຍເມື່ອວັນທີ 13 ແລ້ວກະ 2024. ຜູ້ສຸດທ້າຍນີ້ຊື່ວ່າ ເຈມສ໌ ລຸຍສ໌ ຮັດສັນ ອາຍຸແກ່ກວ່າຫຼາຍເຕີບ ອາຍຸ 57 ປີ ຄົນສະຫະລັດອາເມລິກາ. ນີ້ລະພວກທີ່ວ່າຕາຍ. ການຕາຍຂອງພວກດັ່ງກ່າວນີ້ຫັ້ນ ຄັນຕາຍໄປແລ້ວ ຢູ່ໃນຖານະຂອງເຂົາເຈົ້າເອງເປັນປະຊາຊົນຂອງຊາວຕາເວັນຕົກ ກໍວ່າອອສເຕຣເລຍ, ອັງກິດ, ເດນມາກ, United States ນີ້ ມັນເປັນໜ້າທີ່ສຳຄັນທີ່ສຸດ ລັດຖະບານຂອງເຂົາເຈົ້າຕ້ອງເອົາຄວາມຮັບຜິດຊອບ. ແຕ່ຫຼັງຈາກວັນທີ 24 ຕັ້ງແຕ່ປີ 24 ມາຫາ 2026 ນີ້ ທາງການລາວເພິ່ນກໍເພິ່ນໄດ້ກະຕິດຕາມຢ່າງໃກ້ຊິດ ຊອກຫາຄົນມາ ອັນນ່າ ເພື່ອເຫດຜົນຫັ້ນລະ ແລ້ວກໍວ່າຕັດສິນເອົາການເອົາງານ ເພາະວ່າບໍ່ເຮັດບໍ່ໄດ້ເດ້ ອັນນີ້ແມ່ນຄົນຕ່າງປະເທດເດ້. ນີ້ລະຊະ ພໍ່ແມ່ພີ່ນ້ອງເອີຍ ເຮົາມາເບິ່ງນຳກັນ ເຮົາມາຟັງນຳກັນວ່າ ຄວາມສຳຄັນຂອງຄົນຕ່າງປະເທດນີ້ ກໍລັດຖະບານຂອງເຂົາເຈົ້າເພັ່ງເລັງນຳ ເຈາະຫາທາງກົດໝາຍວ່າເປັນຈັ່ງໃດ. ລັດຖະບານລາວກໍຕົກຢູ່ໃນການກົດດັນເຕັມທີ່ ບໍ່ມີທາງເລືອກຄືກັນເດ້. ແຕ່ວ່າທີ່ວ່າ ຫຼັງຈາກເພິ່ນວ່າເພິ່ນໄດ້ນຳເລື່ອງນີ້ວ່າ ຊິຊອກຫາຄົນທີ່ກະທຳຜິດນີ້ມາລົງໂທດຕາມກົດໝາຍ ປາກົດວ່າເພິ່ນໄດ້ຕັດສິນແລ້ວ ຄົນທີ່ວ່າກະທຳຜິດນັ້ນມີຈຳນວນກັນ 10 ຄົນ ທີ່ຄົນ 10 ຄົນນັ້ນເປັນພະນັກງານຢູ່ໂຮງແຮມຮ້ອງວ່າ ນານາໂຮສເທວ ຢູ່ອັນວັງວຽງ. ປັດຈຸບັນນີ້ ໂຮງແຮມດັ່ງກ່າວໄດ້ປິດໄປແລ້ວ ຫຼັງຈາກເກີດເລື່ອງມາແລ້ວ ໄດ້ປິດໄປ. ແຕ່ຕໍ່ມາໄລຍະໜຶ່ງຫັ້ນ ໄດ້ຖືກເປີດຂຶ້ນ ປ່ຽນຊື່ໃໝ່. ດຳເນີນກິດຈະການຄືເກົ່າ. ອັນນີ້ແມ່ນເລື່ອງໜຶ່ງ. ເລື່ອງອັນທີສອງ ເລື່ອງສຸດທ້າຍທີ່ເຮົາຢາກຈະເວົ້ານີ້ ແມ່ນເລື່ອງເພິ່ນການຕັດສິນ. ການຕັດສິນນັ້ນ ສານສຳລັບຄົນອອສເຕຣເລຍ ຄົນທີ່ວ່າຖືກຕັດສິນນັ້ນ ໃຫ້ຄ່າຫົວພວກທີ່ຕາຍ ເປັນເງິນມີມູນຄ່າເຖິງ 185 ໂດລາ. ແຕ່ວ່າໄລ່ເປັນເງິນລາວນີ້ກໍຊິຫຼາຍລ້ານຢູ່ເນາະ. ຈັກລ້ານ ໄມໂກ້? ບໍ່ເດີ 4-5 ລ້ານ. ຮະ? 4-5 ລ້ານ ກໍປະມານນັ້ນລະ. ແຕ່ວ່າ 185 ໂດລານີ້ ໂຕນີ້ນີ້ ໂດຍສະເພາະລະແມ່ນຜູ້ລິເລີ່ມເລື່ອງນີ້ຂຶ້ນ ປະທ້ວງຂຶ້ນນີ້ ແມ່ນລັດຖະບານຂອງປະເທດອອສເຕຣເລຍ. ເມື່ອໄດ້ຍິນຂ່າວວ່າມີການຕັດສິນນີ້ ເຂົາເຈົ້າບໍ່ເພິ່ງພໍໃຈວ່າຄົນເຂົາເຈົ້າຕາຍນະ ຄົນໜຶ່ງອັນ 185 ໂດລານີ້ນະ ເປັນຫຍັງມາຄືວ່າຖືກເຮັດ ຄັນຕາຍ ຄັນຢູ່ເມືອງໄທກໍມີ ອັນນະ ຜູ້ທີ່ນັ້ນ ແລ້ວຈະຄ່ອຍເວົ້າກັນເນາະ. ຢາກຂໍຟັງຄຳເຫັນຈາກໄມໂກ້ ແພງດີ ແລະກໍທ່ານຈັນສີ ອອກຄວາມຄິດຄວາມເຫັນດູວ່າ ແບບລັດຖະບານລາວນີ້ ເພິ່ນຕັດສິນນີ້ 185 ໂດລານີ້ ຄ່າຫົວຄົນຕ່າງປະເທດນີ້ ເພິ່ນໄລ່ໃສ່ຄ່າຫົວຄົນລາວຫັ້ນບໍ ສົມທຽບຊັ້ນບໍ ຫຼືວ່າຄ່າຊີວິດຂອງຄົນນັ້ນບໍ່ມີຄວາມໝາຍຫຍັງເບິດບໍ? ໄມໂກ້ ແພງດີ ຢາກຟັງຄວາມເຫັນຂອງທ່ານ ຄິດວ່າເປັນຈັ່ງໃດ? ໂອເຄເນາະ ຢາກຂໍອອກຄວາມເຫັນເນາະ ກ່ຽວກັບບັນດາເລື່ອງນີ້ເນາະ ພໍ່ແມ່ພີ່ນ້ອງລາວກະຊິໄດ້ຕິດຕາມຟັງຄືກັນນັ້ນແຫຼະ. ຄະດີມັນກະແຕ່ພຸ້ນລະ ແຕ່ທ້າຍປີຂອງເດືອນ 12 ທ້າຍເດືອນ 12 ຂອງປີ 2024 ເນາະ ກະແກ່ຍາວມາ ທາງອັນນ່າ ຝ່າຍທາງ ສປປ ລາວ ນີ້ກະດຳເນີນຄະດີອັນນີ້ມາ. ບັດນີ້ຫັ້ນນະ ມາຫວ່າງ 2-3 ທິດນີ້ ທາງສານຝ່າຍອັນນ່າ ສປປ ລາວ ໄດ້ຕັດສິນແລ້ວ. ບັດນີ້ຄັນຕັດສິນແລ້ວກໍອອກຂ່າວເນາະ ພໍ່ແມ່ພີ່ນ້ອງລາວກໍຊິເຫັນນຳກັນແລ້ວ ແລ້ວກໍວິພາກວິຈານກັນຫຼາຍ. ບັດນີ້ຫັ້ນ ຕໍ່ຄະດີອັນນີ້ນີ້ ຕໍ່ເລື່ອງເຫດການອັນນີ້ນີ້ ຢາກຖາມພໍ່ແມ່ພີ່ນ້ອງລາວວ່າ ຄິດວ່າແນວໃດ? ມັນມີຄວາມຍຸຕິທຳໜ້ອຍຫຼາຍປານໃດ? ມັນສົມເຫດສົມຜົນບໍ່ ຫຼືວ່າແນວໃດເນາະ? ອັນນີ້ຢາກໃຫ້ມາຄິດນຳກັນເດີ ພໍ່ແມ່ພີ່ນ້ອງລາວເດີ. ບັດນີ້ຫັ້ນ ຕາມສ່ວນຕົວຂອງຂ້າພະເຈົ້າມີແນວຄິດແນວນີ້. ບັດນີ້ນີ້ ມາເບິ່ງແລ້ວຫັ້ນ ຜູ້ທີ່ຖືກເຄາະຮ້າຍເນາະ ພວກອັນນ່າ ມາທ່ອງທ່ຽວນີ້ແມ່ນຄົນຕ່າງປະເທດເສຍຊີວິດ ຈາກອາເມລິກາແດ່ ຈາກອັງກິດແດ່ ເດນມາກແດ່ ອົດສະຕາລີແດ່ ກໍຄືທ່ານວັນລັງເວົ້າຈຳນວນຄົນໄປລະ ລາຍຊື່ກໍເວົ້າໄປລະ. ບັດນີ້ຫັ້ນ ນີ້ລະ ຕໍ່ມາ 2-3 ອາທິດນີ້ ສານລາວຈຶ່ງມາຕັດສິນ. ຄັນຕັດສິນອອກມາແລ້ວ ກໍຮູ້ນຳກັນວ່າ ເພິ່ນຊິເສຍ ທາງ ສປປ ລາວ ນີ້ ລັດຖະບານ ສປປ ລາວ ນີ້ ຊິເສຍຄ່າຫົວແຕ່ຜູ້ໜຶ່ງ 185 ດອນ ພໍ່ແມ່ພີ່ນ້ອງ 185 ດອນ. ບັດນີ້ຕໍ່ 185 ດອນນີ້ ຄັນມາໄລ່ເປັນເງິນໂດລາເນາະ 100 ໂດລານີ້ ເງິນລາວກໍຊິປະມານລ້ານ 2 ລ້ານ 3 ປານນັ້ນແຫຼະ ຂຶ້ນໆລົງໆຢູ່. ຄັນຂຶ້ນຫຼາຍກໍລ້ານ 4 ອັນນີ້ຕາມຂ້າພະເຈົ້າຮູ້ເນາະ. ກະ 185 ດອນນີ້ກໍຊິ 2 ລ້ານປາຍ ຂ້າພະເຈົ້າເບິ່ງ ຫຼືວ່າຫຼາຍສຸດກໍ 3 ລ້ານ ຊິປະມານນັ້ນແຫຼະ. ເອົາ 3 ລ້ານຊະ ຜູ້ໜຶ່ງ 3 ລ້ານກີບເດ້ ກີບເດ້ນີ້ເດ້. ເມື່ອເປັນຈັ່ງຊັ້ນ ທາງອັນນ່າ ຝ່າຍຜູ້ເສຍຫາຍນີ້ບໍ່ພໍໃຈ ກໍຮູ້ນຳກັນ ບໍ່ພໍໃຈ. ແລະທາງອັນນ່າ ແມ່ນຄອບຄົວທາງອົດສະຕາລີ ເຂົາເຈົ້າໄດ້ຂຶ້ນຫາສະຖານທູດອົດສະຕາລີ ແລ້ວກໍຄະນະລັດຖະບານກໍໄດ້ເຈລະຈາກັນລະຫວ່າງລັດຖະບານ ສປປ ລາວ ແລ້ວກໍສະຖານທູດອົດສະຕາລີ. ເຮົາກໍເຫັນຮູບພາບຄືກັນ ຂ່າວອັນນີ້ ໃຜກໍເຫັນນຳກັນເບິດ. ບັດນີ້ຕໍ່ບັນຫາດັ່ງກ່າວນີ້ ຄິດວ່າແນວໃດ ພໍ່ແມ່ພີ່ນ້ອງລາວ? ຄືວ່າຄຸນຄ່າຂອງຄົນຕ່າງປະເທດນີ້ ຄືຖືກແທ້. ຄືຖືກແທ້ ຢາກວ່າຈັ່ງຊັ້ນລະ. ມັນມີຄວາມຍຸຕິທຳໜ້ອຍຫຼາຍປານໃດ? ອັນນີ້ນີ້ ຂ້າພະເຈົ້າເຂົ້າໃຈວ່າມັນເສຍພາບພົດເດ້ ລະຫວ່າງປະເທດ. ຄັນຊິເວົ້າລະຫວ່າງປະເທດສາກົນນີ້ລະ ເຮົາເອົາເວົ້າປະເທດອົດສະຕາລີຊະ. ອົດສະຕາລີນີ້ ແປວ່າຄອບຄົວທາງອົດສະຕາລີນີ້ ເຂົາເຈົ້າບໍ່ພໍໃຈແຮງເດ້. ບັດນີ້ຫັ້ນ ປະເທດອົດສະຕາລີ ຄັນຊິເວົ້າເລື່ອງການສຳພັນ ກັບ ສປປ ລາວນີ້ມາແຕ່ຍາວນານລະ ຫຼັງຈາກປົດປ່ອຍ. ແລ້ວປະເທດອົດສະຕຣາລີນີ້ກໍຊ່ອຍ ສປປ ລາວ ທຸກໆດ້ານ ຄືເຮົາຮູ້ລະ ການສຶກສາ ການສານາ ພັດທະນາດ້ານເສດຖະກິດຕ່າງໆ ແລ້ວກໍໃຫ້ທຶນແກ່ການສຶກສາ ແລ້ວກໍມີນັກຮຽນ ແລ້ວກໍພະນັກງານລາວນີ້ໄປອົບຮົມຢູ່ອົດສະຕຣາລີກໍຫຼາຍສົມຄວນເດ້. ໃຜກໍຮູ້ແລ້ວ. ບັດນີ້ຄັນອອກມາແບບນີ້ເດ້ ຄືຮູ້ແລ້ວແບບນີ້ນີ້ ເຂົາເຈົ້າບໍ່ພໍໃຈ. ດຽວນີ້ຄອບຄົວພວກທີ່ວ່າຖືກເສຍຫາຍນີ້ບໍ່ພໍໃຈ. ສຳຄັນທີ່ສຸດແມ່ນຝ່າຍທາງອົດສະຕຣາລີ ເຈົ້າບໍ່ພໍໃຈ. ບັດນີ້ຄະດີນີ້ຍັງບໍ່ແລ້ວ. ທາງ ສປປ ລາວ ຢາກເຮັດແລ້ວ ຢາກໃຫ້ມັນຈົບໄວໆ ຕາມຂ້າພະເຈົ້າເບິ່ງນີ້ ແຕ່ມັນບໍ່ເປັນຈັ່ງຊັ້ນເດ້. ທາງສາກົນນີ້ ເຂົາບໍ່ວ່າຈັ່ງຊັ້ນ. ດຽວນີ້ເຂົາຊິອຸທອນ ອຸທອນຄະດີນີ້ຄືນ. ຄັນອຸທອນຄືນ ເຂົາແປວ່າເຂົາຊິເອົາກົດໝາຍນີ້ມາເວົ້າກັນ ກົດໝາຍແບບສາກົນແລ້ວ. ອັນນີ້ນີ້ ລັດຖະບານ ສປປ ລາວ ນີ້ ກໍຊິເຈັບຫົວຢູ່ເດ້ ຫຼືຊິວ່າແນວໃດ? ຢາກວ່າຈັ່ງຊັ້ນ ພໍ່ແມ່ພີ່ນ້ອງລາວນີ້ ບາງຄົນກໍຊິບໍ່ຮູ້ເນາະ ບໍ່ໄດ້ຕິດຕາມນີ້ນະ ແປວ່າຄະດີນີ້ບໍ່ແລ້ວ. ແມ່ນຢູ່ ສປປ ລາວ ຊິເວົ້າໄປເຮັດຕາມອັນນ່າ ສະພາບການ ຫຼືວ່າກົດໝາຍລາວນີ້ຈັ່ງຊັ້ນ ແຕ່ວ່າມັນຝ່າຍຕົງກັນຂ້າມເດ້ ເພາະວ່າຢູ່ປະເທດໃດຄືກັນໝົດ. ຄັນເຈົ້າເຮັດບໍ່ຖືກ ໃຫ້ຝ່າຍໜຶ່ງບໍ່ພໍໃຈ ເຂົາກໍຕ້ອງອຸທອນ. ອັນນີ້ ຖ້າຟັງວ່າຝ່າຍ ສປປ ລາວ ນີ້ ຊິວ່າກັນຈັ່ງໃດ ຊິເຮັດແນວໃດ? ແລະ ຂ້າພະເຈົ້າວ່າເລື່ອງຄະດີອັນນີ້ນະ ແມ່ນບໍ່ປຶກສາຫາລືກັນບໍ່ ຫຼືວ່າແນວໃດ? ມັນສົມຄວນບໍ່ ຊິເສຍຜູ້ໜຶ່ງ 185 ດອນ? ຢາກວ່າຈັ່ງນັ້ນ. ບັດນີ້ຕາມຂ້າພະເຈົ້າເຂົ້າໃຈເນາະ ຂ້າພະເຈົ້າເຂົ້າໃຈນີ້ ແມ່ນໃຫ້ຜູ້ທຸລະກິດບິສເນັສ ເຈົ້າຂອງບິສເນັສຫັ້ນນະ ມາຮັບຜິດຊອບ. ລັດຖະບານລາວນີ້ກໍຕ້ອງໄກ່ເກ່ຍເວົ້າກັບເຈົ້າຂອງອັນໂຮງແຮມຫັ້ນແຫຼ້ວ ເພາະວ່າເຂົາເຈົ້າກໍເສຍຊີວິດ ໄປກິນດື່ມເຫຼົ້າຢູ່ຫັ້ນເດ້ ເສຍຊີວິດຢູ່ຫັ້ນເດ້. ແມ່ນທາງຝ່າຍເຈົ້າໜ້າທີ່ຝ່າຍລາວນີ້ຕ້ອງຮັບຜິດຊອບກັບເຈົ້າຂອງບິສເນັສເດ້ ຕ້ອງໄກ່ເກ່ຍກັນ. ແຕ່ບັດນີ້ເຮົາຕົງກັນຂ້າມເບິ່ງນີ້ ບັດນີ້ຫັ້ນຜູ້ເຈົ້າຂອງບິສເນັສນີ້ເນາະ ລະເປັນຄົນຫວຽດນາມ. ບັດນີ້ຜູ້ໃດກໍຊິເຫັນແລ້ວ ຂ່າວອອກ ເຂົາເຈົ້າວ່າລັດຖະບານລາວນີ້ຖືເບົາ ຍ້ອນທີ່ວ່າຢ້ານອຳນາດຂອງຝ່າຍຫວຽດນາມ ເຂົາເຈົ້າກໍວ່າຈັ່ງຊັ້ນ. ແລ້ວກໍຖືວ່າເຂົາເຈົ້າມີການຮ່ວມມືພິເສດລະຫວ່າງກັນກັບໄອ້ນ້ອງຫວຽດນາມ ເຫັນບໍ່? ຂ້າພະເຈົ້າກໍເບິ່ງ ເຂົ້າໄປເບິ່ງອັນນັ້ນ ຂ່າວຄືກັນ ທີ່ວ່າປະຊາຊົນລາວຫັ້ນຄອມເມັນວ່າແນວໃດ ກ່ຽວຄະດີນີ້ ມັນເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ບັດນີ້ເຮົາມາເບິ່ງແລ້ວຫັ້ນວ່າ ອັນນີ້ນີ້ມັນເປັນການທີ່ວ່າ ເບິ່ງຢ່າງໜຶ່ງ ເບິ່ງການດູຖູກ ເບິ່ງເຂົາເຈົ້າຕ່ຳ. ຄັນເວົ້າກັບຄົນລາວມັນແນວໜຶ່ງເດ້ ອັນນີ້ເວົ້າກັບຄົນຕ່າງປະເທດ ພໍ່ແມ່ພີ່ນ້ອງ ຊິມາເຮັດບໍ່ລຸ້ມບໍ່ລ້ວຍ ມັນບໍ່ໄດ້. ກໍເບິ່ງກັນໄປ ພໍ່ແມ່ພີ່ນ້ອງ. ແຕ່ຂ້າພະເຈົ້າບອກວ່ານີ້ ຝ່າຍລາວນີ້ຄືວ່າລະ ເຂົາກໍຮູ້ຄືກັນ ກໍເບິ່ງເຄສຂອງອັນສົມບັດ ສົມພອນ ສົມບັດ ສົມພອນຫາຍສາບສູນ ຫຼືວ່າຜູ້ອື່ນນະ ທີ່ໄດ້ເສຍຊີວິດໄປ ທີ່ວ່າອັນນ່າຫາຍສາບສູນໄປນີ້ ເພິ່ນກໍມີແຕ່ແບບເຮັດວ່າບໍ່ຮູ້ ບໍ່ຈັກ ບໍ່ຮູ້ ບໍ່ຈັກ. ອັນນີ້ວ່າກົດໝາຍລາວ ເປັນປະເທດແທ້ໆ ມັນເສຍໜ້າພາບລັກຂອງປະເທດຊາດ ກໍຄື ສປປ ລາວ. ຢູ່ໃນຫັ້ນກໍແມ່ນປະຊາຊົນລາວຫັ້ນແຫຼ້ວ ປະຊາຊົນລາວຂຶ້ນນຳກັນ. ມັນບໍ່ແມ່ນເລື່ອງອັນນັ້ນເດ້ ກຽດສັກສີປະເທດໃດມັນກໍມີຄືກັນເບິດ. ລະແກ້ໄຂເຮັດບັນຫາອັນນີ້ບໍ່ໄດ້ບໍ ຫຼືວ່າແນວໃດ? ບໍ່ມີປະເທດໃດເຂົາທີ່ເຮັດແບບນີ້ຈັກເທື່ອ. ມັນຕ້ອງລັດຖະບານກັບລະຫວ່າງປະເທດໄກ່ເກ່ຍກັນ. ອັນນີ້ລາວ ສານລາວໄດ້ຕັດສິນອອກມາມີແຕ່ຜູ້ໜຶ່ງ 185 ດອນ. ຢາກວ່າຈັ່ງຊັ້ນ ມັນບໍ່ ຄັນຂ້າພະເຈົ້າເວົ້າຊື່ໆນີ້ນະ ເຮົານີ້ນະອາຍເຂົາເດ້. ເຂົາຊິຕີລາຄາວ່າລັດຖະບານລາວນີ້ທຸກຍາກ ລັດຖະບານລາວບໍ່ມີເງິນບໍ ຄັນລະກໍເຮັດໄປໂລໆເລໆ. ອີກອັນໜຶ່ງວ່າເຈົ້າມີອຳນາດ ໃຜຊິມາຕໍ່ວ່າໄດ້ ເຮົາຄິດໄປຊັ້ນໆ ບອກ. ຢ່າລືມເດ້ ບອກວ່າຢູ່ໃນຫັ້ນສະຖານທູດຕ່າງປະເທດ ເຂົາເຈົ້າກໍເຮັດ ມີຢູ່ໃນຫັ້ນ ຕາງໜ້າສະຖານທູດຕ່າງປະເທດ. ອັນສຳຄັນທີ່ສຸດກໍແມ່ນອົດສະຕາລີນີ້ລະ ຄືຂ້າພະເຈົ້າເວົ້າ ອົດສະຕາລີນີ້ແມ່ນຊ່ອຍຫຼາຍທີ່ສຸດ ໃຫ້ຄວາມຮ່ວມມືແກ່ລັດຖະບານລາວຜ່ານມາແຫຼະ. ນີ້ແຫຼະ ເຮົາຈຶ່ງມາຕີລາຄາວ່າ ການເຮັດວຽກເຮັດງານນີ້ຂອງລັດຖະບານລາວນີ້ ແມ່ນທີ່ວ່າແບບ ຄັນຊິເວົ້າງ່າຍໆເນາະ ເວົ້າແບບທຳມະດານີ້ ເປັນຄົນບໍ່ມີລະດັບ ຄົນບໍ່ມີຄວາມຮູ້. ບໍ່ແມ່ນຂ້າພະເຈົ້າດູຖູກເດ້ ຄິດເບິ່ງນຳກັນແມ້ ພໍ່ແມ່ພີ່ນ້ອງ ມັນສົມບໍ? ຄືຂ້າພະເຈົ້ານີ້ກໍແມ່ນຄົນລາວຜູ້ໜຶ່ງວ່າຊັ້ນໄປ ເຮົາເຫັນເຮົາກໍໜ້າອາຍເດ້. ແມ່ນຢູ່ ຂ້າພະເຈົ້າບໍ່ໄດ້ດຳລົງຊີວິດຢູ່ໃນ ສປປ ລາວ ແຕ່ວ່າກໍເປັນຄົນລາວຜູ້ໜຶ່ງ ມັນກໍໂພດ ເວົ້າຊື່ໆນີ້ແລ້ວ. ອັນນີ້ແລ້ວ ພວກເຮົາໄດ້ເອົາມາເວົ້າມາວ່າ ມາວິຈານນຳກັນ ແຕ່ຢ່າລືມເດີ ເລື່ອງນີ້ມັນບໍ່ແລ້ວ. ແມ່ນຢູ່ ຝ່າຍລັດຖະບານ ສປປ ລາວ ຕັດສິນໄປແລ້ວ ແຕ່ເຂົາເຈົ້າຝ່າຍເສຍຫາຍນີ້ ເຂົາເຈົ້າອຸທອນຄືນເດ້. ໂຕນີ້ລະ ແມ່ນທາງລັດຖະບານ ສປປ ລາວ ຊິເກັບຫົວ. ເຂົ້າເບິ່ງໄປນຳກັນ ພີ່ນ້ອງ. ເອົາ ຂ້າມາຮອດນີ້ ຂ້າພະເຈົ້າຂໍໂຈະກ່ອນ ໃຫ້ຜູ້ອື່ນອອກຄຳເຫັນ. ຂໍຂອບໃຈ. ກະກ່ອນອື່ນນະ ກະຂໍຂອບອົກຂອບໃຈທ່ານວັນລັງ ແລະ ທ່ານໄມໂກ ເວົ້າມາເລື່ອງຄາດຕະກຳ ຫຼືວ່າຄົນນັກທ່ອງທ່ຽວໄປຕາຍຢູ່ວັງວຽງນີ້ ມັນກະເຫດການ ມັນກະ ທ່ານກໍເວົ້າມາແລ້ວກໍຖືກຕ້ອງແລ້ວ. ສ່ວນການເສຍຫາຍ ຫຼືວ່າການເບື່ອເມົາ ການຕາຍຢູ່ໃນໂຮງແຮມ ໃນຣີສອດ ແມ່ນຫຍັງຕ່າງໆ ມັນກໍມີການຮັບຜິດຊອບຢູ່ແລ້ວ ຕາມກົດໝາຍເຂົາກໍ ແຕ່ລະກິດຈະການ ເຂົາກໍມີອັນປະກັນໄພ. ຖາມວ່າເກີດຫຍັງເກີດຂຶ້ນ ມັນກໍຕ້ອງມີປະກັນໄພ ຮັບປະກັນໝົດທຸກສິ່ງທຸກຢ່າງ. ແມ່ນການຕາຍ ຫຼືວ່າການເບື່ອການເມົາມາແລ້ວ ມັນເບື່ອເມົາມາຈາກໃສ? ກໍພວກນັກອັນນັ້ນ ເຂົາເຈົ້າກໍໄປກວດກາ ນັກວິຊາການ ຝ່າຍອັນໝໍ ຝ່າຍຫຍັງ ມັນກໍຕາຍຍ້ອນຫຍັງ ພະຍາດຫຍັງ. ອັນນີ້ເຂົາເຈົ້າກໍຄວນເອົາຫຼັກຖານ ແລ້ວກໍໃຫ້ເຈົ້າໜ້າທີ່ ຫຼືວ່າສານຕັດສິນໃຈວ່າ ຕັດສິນວ່າການຜິດພາດນີ້ມັນມາຈາກໃສ? ບໍ່ແມ່ນທີ່ວ່າມັນເປັນຄົນຕ່າງປະເທດ ແລະ ພວກທ່ານ ສປປ ລາວຫັ້ນ ພວກທ່ານກໍຕ້ອງວ່າ ລະຫວ່າງປະເທດກັບພາຍໃນປະເທດ ມັນກໍແຕກຕ່າງກັນ. ຖ້າວ່າຄົນຢູ່ໃນພາຍໃນປະເທດນີ້ ພວກທ່ານຈະເຮັດແນວໃດມັນກໍໄດ້, ແຕ່ວ່າກັບນອກປະເທດນີ້ ໃຫ້ເບິ່ງວ່ານັກກົດໝາຍພວກທ່ານນັ້ນ ມັນຮຽນມາຈາກໃສ? ຮຽນມາແຕ່ໃນຖ້ຳໃນນັ້ນບໍ ຫຼືວ່າຮຽນຈາກຕ່າງປະເທດ? ປະເທດທີ່ເຂົາຈະເລີນກົດໝາຍເຂົາ ມັນລະຫວ່າງປະເທດ ລະຫວ່າງຕ່າງປະເທດ ມັນເຫດຜົນມັນແຕກຕ່າງກັນ. ອັນນີ້ຖ້າວ່າເຮັດໄປແນວນີ້ ການນັກທ່ອງທ່ຽວ ຫຼືພວກກິດຈະການຕ່າງໆ ແມ່ນໃຜຊິຢາກເຂົ້າໄປທຳກິດຈະການຢູ່ ສປປ ລາວຫັ້ນ? ຖ້າວ່າຕາຍແລ້ວ ກໍຖືວ່າບໍ່ມີລາຄາຫຍັງໝົດ. ຖ້າວ່າທ່ານນັ້ນຂຶ້ນສານຂຶ້ນຫຍັງມາແລ້ວກໍຕັດສິນ 185 ໂດລາ. ຖ້າແມ່ນລູກຫຼານທ່ານເປັນແນວນັ້ນ ພວກທ່ານຈະຄິດວ່າແນວໃດ? ພວກທ່ານຈະດີໃຈບໍ່ ຫຼືເປັນແນວໃດ? ອັນນີ້ມັນກໍຕ້ອງໃຫ້ຖືກຕ້ອງຕາມກົດໝາຍຂອງເຂົາ. ປະກັນໄພມັນມີເທົ່າໃດ? ພວກທ່ານກໍຕ້ອງເບິ່ງວ່າ ບໍ່ແມ່ນຕາຍແລ້ວເສຍ ບໍ່ມີປະກັນໄພ ບໍ່ມີຫຍັງ. ຖ້າວ່າຄົນຕ່າງຊາດຕາຍນີ້ ເຂົາກໍ ກົດໝາຍຂອງຕ່າງຊາດກັບ ສປປ ລາວ ມັນກໍແຕກຕ່າງກັນ. ຖ້າວ່າເປັນເກີດຂຶ້ນແລ້ວ ພວກທ່ານກໍໃຫ້ຕົກລົງກັນວ່າມັນຊິເຮັດ ເຮົາຊິຈ່າຍແນວໃດ ຊິເຮັດວິທີໃດ ກໍຕ້ອງສຶກສາ ແລ້ວກໍພວກສານ ຫຼືວ່ານັກກົດໝາຍ ກໍຕ້ອງຕິດຕາມເບິ່ງລະຫວ່າງປະເທດກັບພາຍໃນປະເທດ ມັນແຕກຕ່າງກັນແນວໃດ ຕັດສິນມັນເປັນແນວໃດ. ຖ້າຄົນຕ່າງປະເທດຄວນເຮັດແນວໃດ ສາກົນເຂົາເຮັດແນວໃດ ພວກທ່ານກໍເຫັນແລ້ວຕົວະ. ຄືຕົວຢ່າງປະເທດໄທບໍ ຄົນລາວໄປຕາຍຢູ່ປະເທດໄທ ມັນການເສຍຫາຍ ແລ້ວກະການຕາຍເຂົາເຈົ້າ ຄ່າຫົວເຂົາເຈົ້າໃຫ້ເທົ່າໃດ ພວກທ່ານກໍມືນຕາເບິ່ງໄດ້ ຢູ່ຄຽງຂ້າງພວກທ່ານນັ້ນ ກົດໝາຍເຂົາມັນສັກສິດເທົ່າໃດ. ບໍ່ແມ່ນພວກທ່ານຊິເອົາຄວາຍເອົາງົວມາເປັນນັກກົດໝາຍ. ອັນນີ້ຂ້າພະເຈົ້າຂໍປະນາມພວກທ່ານວ່າ ກົດໝາຍມັນກໍຕ້ອງເປັນກົດໝາຍ ບໍ່ແມ່ນຊິເອົາກົດໝູ່ ພັກລັດເວົ້າຫຍັງແລ້ວກໍແລ້ວ ແລ້ວກໍພວກນັກກົດໝາຍບໍ່ມີສິດ ບໍ່ມີນັ້ນ ມັນກໍເປັນໄປບໍ່ໄດ້. ກໍຄືເປັນ ຄືປະເທດທ່ານພວກປັດຈຸບັນນີ້ແຫຼະ. ອັນນີ້ກໍພວກເຮົາກໍບໍ່ຢາກເວົ້າຢາກວ່າດອກ ແຕ່ວ່າຢາກໃຫ້ມັນຖືກຕ້ອງ. ຕ່າງປະເທດຊິເຂົ້າໄປໃນ ສປປ ລາວຫັ້ນ ເຂົາໄປທ່ອງທ່ຽວໄປນັ້ນ ເຂົາຊິພໍໃຈໄປບ້ານພວກທ່ານບໍ່? ອັນນີ້ກໍຢາກຂໍຝາກຂໍຝັງພໍ່ແມ່ພີ່ນ້ອງລາວ ໃຫ້ພວກເຮົານີ້ກໍເປັນຫ່ວງເປັນໃຍພວກທ່ານຄືກັນ. ເພາະຖ້າວ່າພັກລັດເຮັດແນວນີ້ ອັນພວກທ່ານຈະມີຄົນຕ່າງປະເທດເຂົ້າໄປທ່ຽວນຳພວກທ່ານຢູ່ບໍ່? ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານໄມໂຄ ແພງດີ ແລະ ທ່ານຈັນສີ. ຂ້າພະເຈົ້າຈະຂໍເພີ່ມເຕີມຈັ່ງຊີ້ ຂ້າພະເຈົ້ານີ້ມີຄວາມເປັນຫ່ວງຫຼາຍ ເປັນຫ່ວງຫຍັງ? ເປັນຫ່ວງປະເທດຊາດລາວນີ້ນະ. ຫຼັງຈາກມີການຕັດສິນໃຈແນວນີ້ ທັງການນຳຂອງລາວຫັ້ນ ຄິດງ່າຍໆ ແບບທີ່ວ່າບໍ່ຮູ້ເວນບໍ່ຈັກກັນ ທີ່ໃຊ້ສັນດານແບບເກົ່າຫັ້ນ ອອກຈາກຖ້ຳມາຫັ້ນກໍ ມັນບໍ່ເວີກລະ ຄືທ່ານໄມໂກ້ ແພງດີເວົ້າຫັ້ນລະ. ດຽວນີ້ນີ້ ຜົນກະທົບມັນຊິເກີດຂຶ້ນນີ້ ເວົ້າເລື່ອງໃຫຍ່ຊະ ເມື່ອການຕັດສິນອອກມາເປັນຈັ່ງຊີ້ລະ ຂ່າວນີ້ດັງທົ່ວໂລກແລ້ວ. ລັດຖະບານລາວນີ້ພະຍາຍາມທີ່ສຸດທີ່ຈະສ້າງພາບພົດເລື່ອງການທ່ອງທ່ຽວໃນເມືອງລາວນີ້ວ່າເປັນດິນແດນແຫ່ງແສນສຸກ ແຫ່ງມີຄວາມງາມ ຄວາມມ່ວນຊື່ນ. ຫຼັງຈາກໂຄວິດ-19 ຟື້ນຂຶ້ນມາ ຄົນທ່ອງທ່ຽວກໍເລີ່ມຄືນໄປຫຼາຍ. ຄັນວ່າມີການຕັດສິນໃຈແນວນີ້ ຂ້າພະເຈົ້າວ່າແນ່ນອນແຫຼະ ອັນນີ້ເປັນທາງຕັນ ເປັນທາງຕັນເດ້ ກ່ຽວກັບທຸລະກິດເລື່ອງການໄປທ່ອງທ່ຽວລາວນີ້ ອາດຈະມີ ແນ່ນອນຈະຕ້ອງມີຜົນກະທົບ. ອັນສອງມາທີ່ຂ້າພະເຈົ້າເປັນຫ່ວງ ບໍ່ເປັນຫ່ວງນະ ມີຄຳຖາມນີ້ ການຕັດສິນນີ້ນະ ລະບົບສານຂອງລາວນີ້ກໍ ເພິ່ນເອົາລະບົບໃດ ມາດຕະຖານໂຕໃດ ມາໃຊ້ມາປຽບທຽບ ອັນຄ່າຊີວິດຄົນຕາຍນີ້ນະ ທ່ານໄມໂກ້ ແພງດີ ທ່ານຈັນສີ ໂຕນີ້ລະ ນີ້ຂ້າພະເຈົ້າກໍຢາກຖາມວ່າເພິ່ນເອົາກົດໂຕໃດມາ. ຢ່າລືມເດີ ພໍ່ແມ່ພີ່ນ້ອງປະຊາຊົນລາວ ພວກທີ່ຕາຍນີ້ນະ ເຂົາຢູ່ຕ່າງປະເທດນີ້ ເຂົາເຈົ້າຕິດຕໍ່ກັນເດ້ ຕິດຕໍ່ກັນທັງອີເມວທັງຫຍັງ ວິທີການຂອງເຈົ້າ ເຂົາລວມຕົວກັນ ເຂົາຊິຟ້ອງລັດຖະບານລາວຫັ້ນໃດ໋ ດຽວນີ້ນະ. ຢູ່ຫັ້ນໃດ໋ ບໍ່ແມ່ນເລື່ອງນ້ອຍໃດ໋. ອັນນີ້ແຫຼະເຮົາຍົກຂຶ້ນມານະ ການຟ້ອງລັດຖະບານລາວນີ້ ເຂົາຊິຮ້ອງຫາຄ່າເສຍຫາຍຊີວິດ 400 ລ້ານໂດລາເດ້. ອັນນີ້ຕາມຂ່າວທີ່ວ່າຢູ່ໃນອັນເຟສບຸກນັ້ນ ເຂົາເວົ້າກັນນະ ເຂົາເວົ້າແທ້ເດ້ 400 ລ້ານໂດລານັ້ນນະ. ລັດຖະບານລາວແມ່ນ ປະເທດລາວເປັນປະເທດໜຶ່ງໃນສະຫະປະຊາຊາດໄດ້ເປັນສະມາຊິກເດ້ ແລະ ເປັນພາຄີຂອງການຈັດຕັ້ງສາກົນອື່ນນີ້ຫຼາຍເດ້. ຢ່າເຂົ້າໃຈວ່າແບບດຽວສົມບັດ ສົມພອນຕາຍຫັ້ນໃດ ບໍ່ຮູ້ບໍ່ເຫັນແລະບໍ່ຈັກ ບໍ່ແມ່ນເດີ. ຖ້າລັດຖະບານ ສປປ ລາວ ບໍ່ຍອມຕອບນີ້ໄດ້ກໍ ເຂົາເຈົ້າມີສິດເດ້ ຄວ່ຳບາດເດ້ ຍຶດເງິນຢູ່ໃນທະນາຄານຕ່າງໆ. ໂຕນີ້ນີ້ ເຫັນແລ້ວບໍ່? ຍຶດເງິນຂອງປູຕິນເປັນຈຳນວນເປັນຮ້ອຍໆບິລຽນໂດລາຢູ່ທະນາຄານ ໃຊ້ບໍ່ໄດ້ ມະຫາເສດຖີຢູ່ເມືອງຣັດເຊຍ ແນວດຽວກັນເດ້. ແນ່ນອນ ຄະນະຜູ້ນຳລາວ ຜູ້ທີ່ມີອຳນາດໃນລາວ ຕ້ອງມີເງິນຝາກໃນທະນາຄານອັນໜຶ່ງ. ເຂົາເຈົ້າຮູ້ຈັກ ຢູ່ໃນມາເລເຊຍ ຢູ່ສິງກະໂປ ຢູ່ໃນປະເທດໄທ. ຄັນຮູ້ຂຶ້ນມາລະບໍ່ຢາກເວົ້າຫຼາຍນະ. ເຫັນບໍ່ ພວກສະແກມເມີ ມີເປັນພັນໆລ້ານຢູ່ໃນເມືອງໄທ ເຂົາເຈົ້າຍຶດໄດ້ເບິດ. ອັນນີ້ໂຕສອງນະ ເງິນຂອງລາວຫັ້ນນະ ທີ່ວ່າຢູ່ໃນທະນາຄານຫັ້ນນະ ເຂົາເຈົ້າຮູ້ໃດ໋ ເຂົາເຈົ້າຍຶດໄວ້ເບິດໄດ້ເບິດ. ອັນນີ້ນະ ໃຫ້ເຂົ້າໃຈຈັ່ງຊັ້ນເດີ. ຄັນມັນເປັນຈັ່ງຊັ້ນແລ້ວ ບາດນີ້ ການຊ່ວຍເຫຼືອຕ່າງໆ ກໍຄືກັນເດ້ ເຂົາເຈົ້າກໍຢຸດຕິຄືກັນເດ້. ນີ້ແຫຼະໂຕສຳຄັນທີ່ຂ້າພະເຈົ້າຢາກຈະເວົ້າ. ຄັນຢຸດຊ່ອຍລາວລະ ຄວາມຊ່ວຍເຫຼືອລະ ຄວາມຊ່ວຍເຫຼືອນີ້ ມັນມີຊ່ວຍເຫຼືອໄປເຖິງປະຊາຊົນຜູ້ຍາກຈົນເດ້. ກໍແປວ່າບໍ່ໄດ້ຮັບຜົນປະໂຫຍດຫຍັງໝົດ ແລະ ທຸກໄປ ຮັບທຸກເດ້ ຈາກຄວາມຜິດພາດຂອງຄະນະບໍລິຫານປະເທດຂອງ ສປປ ລາວ. ນີ້ລະ ຂ້າພະເຈົ້າຢາກຈະເວົ້າອັນນັ້ນໃຫ້ຮູ້ຈັກ ແລະ ເຂົ້າໃຈ ທ່ານຜູ້ຊົມທາງບ້ານຂອງພວກເຮົາ ລາວໃນລາວນອກເດີ ໃຫ້ເຂົ້າໃຈ ແລະ ຮູ້ຈັກ. ເລື່ອງນີ້ບໍ່ແມ່ນເລື່ອງນ້ອຍ. ຢ່າໄປສົມທຽບໃດ໋ ວ່າເລື່ອງສົມບັດ ສົມພອນນັ້ນກໍຍັງແລ້ວໄປເດ້ ບໍ່ແມ່ນເດີ. ສົມບັດ ສົມພອນມັນກໍເລື່ອງໜຶ່ງອີກເດ້. ອັນນີ້ແມ່ນເລື່ອງຄົນຕ່າງດ້າວ ຄົນອອສເຕຣເລຍ ຄົນອັງກິດ ຄົນເດນມາກ ແລະ ຄົນອາເມລິກາອີກ. ແລະ ທ່ານໄມໂກ້ ແພງດີ ເວົ້າຖືກ. ລັດຖະບານລາວຫັ້ນບໍ່ເຫັນ ບໍ່ເຂົ້າໃຈບໍ ວ່າໄດ້ອາໄສການຊ່ວຍເຫຼືອຈາກປະເທດອອສເຕຣເລຍນະ ເຂົາເຈົ້າກໍຊ່ອຍເຫຼືອລາວມາຢູ່ຕະຫຼອດ ການສຶກສາ ການພັດທະນາຫຍັງຕ່າງໆ. ທູດລາວປະຈຳອອສເຕຣເລຍຖືກຮຽກໂຕເຂົ້າພົບ ແມ່ນເຂົາເຈົ້າບໍ່ພໍໃຈເລື່ອງນີ້ນີ້ເດ້ ມັນບໍ່ແມ່ນເລື່ອງຫຼິ້ນໆເດ້. ທັງທູດ ຂັ້ນທູດໄດ້ຖືກຮຽກໂຕເຂົ້າໄປພົບ ແລະ ໄປຟັງຄຳຄອມເພລນເດີ ຄຳບໍ່ພໍໃຈຂອງເຂົາເຈົ້າແລ້ວ. ເລື່ອງນີ້ນີ້ກໍ ຝາກຫຼືບໍ່ຝາກກໍຕາມ ແຕ່ວ່າໃຫ້ແລ່ນເຂົ້າຫູໜວກຂອງຄະນະກຳອຳນາດໃນລາວຫັ້ນ ໃຫ້ຖືເປັນເລື່ອງສຳຄັນເດ້. ຖ້າພວກທ່ານຈະວ່າ ພວກທ່ານມີອຳນາດຜະເດັດການ ກູຈະເຮັດຈັ່ງໃດກໍໄດ້ ກໍລອງເບິ່ງ. ບັນຫາທີ່ພວກທ່ານພະຍາຍາມຈະແກ້ນະ ພວກທ່ານບໍ່ໄດ້ແກ້ ບໍ່ໄດ້ແກ້ຫຍັງໝົດ ພວກທ່ານສ້າງເພີ່ມເຕີມມາອີກ. ແລະ ຈະກ້າວໜ້າໄປກ່າວຄຳປາໄສຂີ້ຕົວະ ໂຄສະນາຫຼອກລວງອີກ ວ່າພວກທ່ານນັ້ນສະຫຼາດສ່ອງໃສ. ອັນນີ້ບໍ່ແມ່ນສະຫຼາດສ່ອງໃສ ອັນນີ້ແມ່ນໂງ່ຊັດໆ ອັນເນີ້ຍ ຄວາມຈິງນະ. ທ່ານນາໂກແພງດີ ຂ້າພະເຈົ້າມີຈັ່ງຊັ້ນແຫຼະ. ໂອເຄ ຢາກຂໍອັບເດດເນາະ ຢາກເພີ່ມຈັ່ງຊີ້ ຂ້າພະເຈົ້າຢາກເພີ່ມວ່າຈັ່ງຊີ້ ຕໍ່ເຫດການນີ້ນະ ອັນທີໜຶ່ງ ແມ່ນວ່າ ສປປ ລາວນີ້ເສຍເຄຣດິດ ເສຍຄວາມເຊື່ອຖືຈາກສາກົນເດ້ ແນ່ນອນແຫຼະ ໃນດ້ານກົດໝາຍ. ອັນນີ້ແຫຼະ. ສອງມາອີກ ເວົ້າເລື່ອງການທ່ອງທ່ຽວ ຄືທ່ານວັນລັງເວົ້າຖືກແມ່ນແຫຼະ ເພາະວ່າການທ່ອງທ່ຽວຂອງລາວ ຂອງ ສປປ ລາວນີ້ ເພິ່ນກຳລັງຂະຫຍາຍເດ້ ເອົາການທ່ອງທ່ຽວເປັນລາຍໄດ້ທີ່ດີທີ່ສຸດ ແມ່ນ ແຕ່ວ່າໂຕນີ້ລະຊິເປັນຜົນກະທົບຕາມມາພາຍຫຼັງ ສຳລັບຄົນທີ່ໄປທ່ອງທ່ຽວ ເພາະວ່າເຂົາຊິວ່າໄປທ່ຽວຢູ່ໃນ ສປປ ລາວນີ້ ບໍ່ມີຄວາມປອດໄພ ດ້ານການທ່ອງທ່ຽວ ດ້ານຊີວິດການເປັນຢູ່ ຫຼືວ່າອາຫານການກິນ ເຄື່ອງດື່ມຕ່າງໆ ຊິເຮັດໃຫ້ການທ່ອງທ່ຽວນີ້ຫຼຸດລົງ ລາຍໄດ້ຊິຫຼຸດ ເຂົາຢ້ານ ເຂົາບໍ່ຢາກໄປ. ມັນບໍ່ແມ່ນເລື່ອງນ້ອຍເດ້ພໍ່ແມ່ພີ່ນ້ອງ ຄິດຄັກໆ. ແລະອີກອັນໜຶ່ງກໍຊິມາຕັດສິນແບບຈັ່ງຊີ້ ຄືເຂົາເຈົ້າບໍ່ມີຄຸນຄ່ານີ້ ໂອ້ຍ ເຂົາເຂົ້າໃຈເບິດໂລກ ເບິດໂລກເດ້ ເຂົາເຈົ້າຊິເຂົ້າໃຈ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈເດີ ວ່າລັດຖະບານລາວເປັນຫຍັງເພິ່ນເຮັດແນວນັ້ນ ເພິ່ນບໍ່ສຶກສາກັນບໍ ຫຼືວ່າແນວໃດ? ດຽວນີ້ມັນບໍ່ແລ້ວ ຄັນຖ້າເຂົາເຈົ້າອຸທອນ ຮຽກຮ້ອງຄ່າເສຍຫາຍຄືນນີ້ ຄືທ່ານວັນລັງເວົ້ານີ້ 400 ລ້ານນີ້ ລັດຖະບານລາວມີບໍ່? ຢາກວ່າຈັ່ງຊັ້ນ ມັນມາຕົກຢູ່ບົນລະຫວ່າງແມ່ນເຈົ້າຂອງບິສເນັສລະ ຜູ້ທີ່ຮັບຜິດຊອບເດ້. ຂ້າພະເຈົ້າວ່າບາງທີນີ້ ຄັນເປັນຈັ່ງຊີ້ນີ້ ເຂົາຫາວ່າລັດຖະບານລາວນີ້ໄປເຂົ້າຂ້າງເຈົ້າຂອງບິສເນັສຫັ້ນ ມັນຈຶ່ງເປັນແບບນີ້. ຄັນເປັນຈັ່ງຊັ້ນນີ້ ເຂົາເສຍຄວາມເຊື່ອຖືແລ້ວ. ນີ້ລະພໍ່ແມ່ພີ່ນ້ອງລາວ ເຂົາເສຍຄວາມເຊື່ອຖືເດ້ ວ່າຄະນະລັດຖະບານລາວບໍລິຫານບ້ານເມືອງແບບນີ້ ກົດໝາຍບໍ່ສັກສິດ. ແມ່ນຢູ່ ພວກເຈົ້າທີ່ເຮັດຈັ່ງຊັ້ນກໍເຮັດ ແຕ່ວ່າດ້ານວາດພາບຂອງສາກົນນີ້ ເຂົາບໍ່ຄິດຈັ່ງຊັ້ນເດີ. ເຂົາຊິຕີລາຄາວ່າ ສປປ ລາວນີ້ບໍ່ເຂົ້າໃຈ ບໍ່ຮູ້ຈັກຫຍັງແຫຼະ ໄປເຮັດແບບນີ້ ອີ່ຫຼີ. ບໍ່ແມ່ນເຮົາຊິຄິດວ່າຄົນຖືກໆ ຄືພໍ່ໄຮ່ພໍ່ນາ ຕຸສີຕຸສາຕາຍ ມັນບໍ່ແມ່ນ ພໍ່ແມ່ພີ່ນ້ອງ. ຫຼືວ່າເພິ່ນມີອຳນາດລະ ກູຢູ່ປະເທດກູ ສປປ ລາວ ລະ ກູຈະວ່າຈັ່ງໃດກໍວ່າ ກໍເຮັດໄປຄືຜ່ານມາຫັ້ນ ແມ່ນ ແຕ່ວ່າມັນເສຍພາບລັກຂອງດ້ານສາກົນ ດ້ານຄວາມສຳພັນລະຫວ່າງຕ່າງປະເທດ ດ້ານສາກົນເດ້. ຂ້າພະເຈົ້າຈຶ່ງວ່າຊັ້ນ ໂຕນີ້ມັນເປັນເລື່ອງໃຫຍ່ ບໍ່ແມ່ນເລື່ອງນ້ອຍ. ເອົາ ຂ້າພະເຈົ້າຂໍຈົບເທົ່ານັ້ນ. ຢາກຂໍເພີ່ມໜ້ອຍໜຶ່ງເນາະ ກະການຕາຍຂອງນັກທ່ອງທ່ຽວນີ້ ແປວ່າຖ້າກົດໝາຍລາວນີ້ເປັນແນວນັ້ນ ແລ້ວຄົນຕ່າງປະເທດນີ້ ເຂົາຊິຢາກໄປທ່ຽວບໍ່? ໃຫ້ພີ່ນ້ອງລາວ ຫຼືວ່າພວກບໍລິຫານປະເທດຫັ້ນ ພວກທ່ານກໍຄົງຈະຮູ້ວ່າ ການສູນເສຍພາຍໃນຄອບຄົວແຕ່ລະຄອບຄົວນີ້ ມັນມີຄວາມເດືອດຮ້ອນຫຼາຍປານໃດ ຄວາມເສຍໃຈປານໃດ. ແຕ່ຄັນຖືກວ່າຜູ້ໃດຜູ້ໜຶ່ງຢູ່ໃນເຫດການນັ້ນ ແປວ່າຄອບຄົວນັ້ນເຂົາເຈົ້າກໍເສຍໃຈ, ແຕ່ວ່າການທົດແທນນີ້ມັນກໍຕ້ອງມີໃຫ້ມັນເໝາະສົມຕາມສະພາບການ ຫຼືວ່າເປັນຫຍັງ. ຖ້າວ່າບໍ່ມີແທ້ໆ ມັນກໍລອງເບິ່ງວ່າເຈົ້າຂອງບໍລິຫານນັ້ນ ມັນມີປະກັນໄພບໍ່? ກໍຕ້ອງສືບສວນເບິ່ງວ່າເຂົາບໍ່ມີປະກັນໄພ. ຖ້າບໍ່ມີປະກັນໄພຫັ້ນ ມັນຕ້ອງແມ່ນລັດຖະບານເປັນຜູ້ຮັບຜິດຊອບ ການເຈັບເປັນ ການຫຍັງຕ່າງໆ ການຕາຍ ການເສຍຫາຍຕ່າງໆ ມັນແມ່ນລັດຖະບານຮັບຜິດຊອບໝົດ ຄັນຕາມປະເທດທີ່ເຂົາຈະເລີນແລ້ວ. ແຕ່ວ່າປະເທດຄອມມິວນິດນີ້ ຂ້າພະເຈົ້າກໍບໍ່ຮູ້ ຮູ້ແຕ່ວ່າບ້ານເກີດເມືອງນອນຂອງພວກຂ້າພະເຈົ້າ ແຕ່ວ່າຂ້າພະເຈົ້າອອກມາແລ້ວ ຂ້າພະເຈົ້າບໍ່ຮູ້ວ່າກົດໝາຍເຂົາຈະປ່ຽນແປງໄປແນວໃດ. ຖ້າວ່າການເຈັບ ການເປັນ ການຕາຍແນວນີ້ ພວກທ່ານຖ້າເຮັດແນວນີ້ ມັນເໝາະສົມແລ້ວບໍ່ກັບຕ່າງປະເທດ ວ່າຢາກດຶງດູດນັກທ່ອງທ່ຽວຕ່າງປະເທດອອກມານີ້ ການເສຍຫາຍ ຫຼືວ່າເຈັບເປັນເຈັບຕາຍແລ້ວ ໃຫ້ເງິນຄ່າຫົວຄ່ານັ້ນ 185 ດອນ ແຕ່ຂ້າພະເຈົ້າຄິດວ່າຄວາຍຕາຍນຳທາງຫັ້ນຍັງລາຄາຫຼາຍກວ່ານັ້ນ. ພວກທ່ານໃຫ້ຄິດເບິ່ງວ່າ ຄວາຍງົວໂຕໜຶ່ງຕາຍຢູ່ ລົດຕຳຕາຍຢູ່ແຄມທາງຫັ້ນ ມັນຍັງເສຍຫຼາຍກວ່ານັ້ນ. ພວກທ່ານຊິຕີລາຄາຄົນກັບສັດສາວາສິ່ງນີ້ ມັນເປັນໄປໄດ້ບໍ່? ພວກທ່ານກໍຕ້ອງຄິດເຫັນເພິ່ນເຫັນໂຕ ແລ້ວກໍເອົາໃຈເພິ່ນກັບໃຈໂຕມາທຽບໃສ່ກັນເບິ່ງວ່າ ພວກຜູ້ນຳ ສປປ ລາວ ນັ້ນ ພວກທ່ານເອົາຫົວອັນໃດມາຄິດມານັ້ນ ແລ້ວອັນນັ້ນ ສະສົມແນວໃດໄດ້ໄວ້ ໃຫ້ມັນຖືກຕ້ອງຕາມກົດໝາຍລະຫວ່າງປະເທດ. ພວກທ່ານກໍເຄີຍໄປສະຫະປະຊາຊາດ ຮັບອັນຂໍ້ກົດໝາຍຫຼາຍອັນທີ່ວ່າເຂົາໃຫ້ມາປົກຄອງປະເທດຊາດນັ້ນ ພວກທ່ານກໍຮັບເອົາມາແລ້ວ. ພວກທ່ານຄວນປະຕິບັດຕາມ ຖ້າພວກທ່ານຢາກໃຫ້ມັນຈະເລີນສີວິໄລຕໍ່ປະເທດຊາດບ້ານເມືອງຂອງພວກເຈົ້າ. ອັນນີ້ມັນກັບປະເທດທີ່ເຂົາຈະເລີນແລ້ວ ຕິດຕໍ່ກັນໄປມາທຸກສິ່ງທຸກຢ່າງ ມະຫາອຳນາດເຂົາກໍຕິດຕາມພວກທ່ານຢູ່. ພວກທ່ານມາເຮັດແນວນີ້ ແມ່ນປະເທດໃດຈະໄປເຊື່ອຖືພວກທ່ານໃນຂັ້ນຕໍ່ໆໄປເນາະ? ເອົາ ຂໍຂອບໃຈ. ຂອບໃຈນຳທ່ານຈັນສີກັບທ່ານໄມໂຄ ແພງດີ. ຂ້າພະເຈົ້ານີ້ຄິດຈັ່ງຊີ້ ທ່ານໄມໂຄ ແພງດີ ທ່ານຈັນສີເອີຍ, ຂ້າພະເຈົ້າຄິດວ່າແມ່ນຄະນະນຳຂອງລາວເດ້ ເພິ່ນຢາກທ້າທາຍໂລກນະ. ສານຕັດສິນນັ້ນ ມັນກໍຢູ່ໃນຄວາມຄວບຄຸມຂອງເພິ່ນຢູ່ແລ້ວ ເຫັນບໍ່? ເພິ່ນນະແປວ່າມີກ້າວກ່າຍເບິດທຸກສິ່ງທຸກຢ່າງ ອຳນາດການປົກຄອງບໍລິຫານໃນປະເທດຫັ້ນນະ ທຸກໃນຂົງເຂດ ຕຸລາການບໍ ແນວບັນຫາອື່ນແມ່ນເພິ່ນຄວບຄຸມລະໄວ້ລຽບຮ້ອຍເບິດແລ້ວ ຕ້ອງຢູ່ພາຍໃຕ້ອຳນາດຂອງເພິ່ນ ເປັນລະບອບຜະເດັດການເດ້. ຕໍ່ມາ ອັນນີ້ທີ່ສຳຄັນທີ່ຂ້າພະເຈົ້າຄິດວ່າ ເຂົ້າໃຈ ເພິ່ນຢູ່ໃນຄວາມກົດດັນ ເພາະວ່າເຈົ້າຂອງທຸລະກິດ ອັນໂຮງແຮມນານາ ໂຮສເທວນະ ເຈົ້າຂອງເປັນຫວຽດນາມ ຄົນຫວຽດນາມ. ເພິ່ນມີລະຄວາມກົດດັນຢ່າງໜຶ່ງທາງການເມືອງ ເພາະວ່າເພິ່ນຖືວ່າຄົນຫວຽດນາມມັນເປັນອ້າຍນ້ອງດຽວກັນຫັ້ນເດ້ ທ່ານໄມໂຄ ແພງດີ. ດຽວນີ້ເພິ່ນສ່ຽງເອົາຊີວິດອະນາຄົດຂອງຊາດລາວ ໄປແລກເອົາກັບສາຍສຳພັນອ້າຍນ້ອງຫັ້ນບໍ? ນີ້ຂ້າພະເຈົ້າຢາກຖາມຈັ່ງໃດ ຖາມໃນລັກສະນະທີ່ເຮົາລົມກັນແບບສະພາກາເຟເນາະ. ເອົາ ຖືກຕ້ອງ ຖືກຕ້ອງ. ແຕ່ວ່າເອົາເລື່ອງການເມືອງມາໃສ່ ຫຼືວ່າເພິ່ນຄິດຕົວນັ້ນບໍ? ເພິ່ນຊິເອົາໃຈຫວຽດນາມບໍ່ກ້າເຮັດຫຍັງບໍ? ລະບົບທີ່ວ່າເສລີ ປະເທດເສລີທີ່ພວກເຮົາຢູ່ນີ້ ຢູ່ທີ່ສະຫະລັດອາເມລິກາ ຢູ່ອອສເຕຣເລຍກໍວ່າໄດ້ຄືກັນ ການເປີດທຸລະກິດນີ້ນະ ມັນຈະຕ້ອງມີໃບອະນຸຍາດ ແມ່ນບໍ່ ໄມໂຄ ແພງດີ? ແມ່ນແລ້ວ ແມ່ນແລ້ວ. ໄມໂຄເຄີຍໄດ້ເປີດເປັນບິສເນັສເດ້ ຮ້ານອາຫານເດ້. ເຈົ້າຂອງທຸລະກິດນີ້ຕ້ອງຂຶ້ນຕໍ່ ແລະ ມີຄວາມຮັບຜິດຊອບຕໍ່ກົດໝາຍຂອງຊາດ ແມ່ນບໍ່? ການຂາຍເຫຼົ້າ ຫຼືວ່າເລື່ອງຄວາມບໍລິໂພກ ປະເພດສິນຄ້າເລື່ອງບໍລິໂພກມີຕ່າງໆ ຕ້ອງໄດ້ຄວບຄຸມກັນ ຕ້ອງໄດ້ເບິ່ງກັນ. ເຮັດຈັ່ງໃດວ່າເອົາເຫຼົ້າຫັ້ນມາ ເຫຼົ້າລະມີຢາເບື່ອລະກິນ ລະດື່ມລະຕາຍຫັ້ນນະ. ອັນນີ້ເພິ່ນກໍກວດກັນ. ບັດນີ້ຫັ້ນ ພວກຈຳນວນ 10 ຄົນນັ້ນໄດ້ຢູ່ໃສ? ໄດ້ເຂົ້າຄຸກບໍ່? ຫຼືວ່າຫອບເຄື່ອງເມືອຫວຽດນາມແລ້ວ? ອັນນີ້ຖາມກັນເບິ່ງເດ້ ນີ້ໃດ ແມ່ນຕົວະ. ເພາະວ່າຫຍັງ? ຄິດວ່າເອົາເຄື່ອງເຂົ້າຫີບແລ້ວເມືອຫວຽດນາມລຽບຮ້ອຍໄປແລ້ວ ບັນຫາປະອາຍະໄວ້ຢູ່ໃນ ສປປ ລາວ ສປປ ລາວຈະເປັນຜູ້ແກ້ ການແກ້ແລ້ວກໍຕັດສິນ ຢ່າສູ່ຕັດສິນໃຈ ຕັດສິນຫຼາຍເດີ ໃຫ້ຄ່າຊີວິດມີແຕ່ 185 ໂດລາ ນີ້ລະ. ມັນເປັນເລື່ອງທີ່ມັນໜ້າຄິດເດ້ ພີ່ນ້ອງປະຊາຊົນລາວເອີຍ. ເລື່ອງນີ້ຫັ້ນ ມັນຈະບໍ່ໄປຕົກໃຫ້ຫວຽດນາມເດ້. ໃນສາຍສຳພັນຂອງສາກົນຂອງໂລກນະ ມັນຈະຕົກກອງຢູ່ໃນເມືອງລາວຫັ້ນເດ້ ທ່ານໄມໂກ ແພງດີ ແມ່ນບໍ່? ແມ່ນແລ້ວ. ລັດຖະບານລາວເດ້ເປັນຜູ້ຮັບຜິດຊອບ. ເຊີນເດີ ເຊີນຜູ້ນຳລາວຜູ້ທີ່ວ່າສະຫຼາດສ່ອງໃສຫັ້ນນະ ປ່ຽນກັນຂຶ້ນປ່ຽນກັນລົງຢູ່ຫັ້ນກໍ ຮູ້ຈັກເດີບັນຫາ ຫຼືວ່າພວກທ່ານນັ້ນ ດຽວນີ້ຫັ້ນມີຄວາມບີຊີໜັກນະ ໝາຍຄວາມວ່າບໍ່ມີເວລາທີ່ຈະໄປ ອັນນ່າ ໄປເບິ່ງສະຖານະການດັ່ງກ່າວນີ້ຊິເກີດຂຶ້ນບໍ່? ມີແຕ່ດຽວນີ້ຫັ້ນກຳລັງຂ້ຽວຂົ້ນກັນ ກ່ຽວກັບເລື່ອງໜ້າທີ່ຕຳແໜ່ງ ວ່າຜູ້ໃດຊິຍ້າຍໄປໃສ ຜູ້ໃດຊິຂຶ້ນໄປໃສ ຜູ້ໃດຊິໄປຮັບໜ້າທີ່ໂຕໃດທີ່ມີໂອກາດອັນດີ ຊັ້ນບໍ? ເຂົ້າໃຈເດີ ໄຟກຳລັງລຸກຂຶ້ນແລ້ວ ໄໝ້ເຂົ້າມາແລ້ວ. ທ່ານແກ້ທັນກໍທັນເດີ ແກ້ບໍ່ທັນກໍສຸດແລ້ວເອົາເອງເນາະ ໂຕໃຜໂຕມັນ ຊັ້ນບໍ ທ່ານໄມໂກ ແພງດີ? ຕໍ່ ຂໍເຊີນ. ຢາກຂໍເພີ່ມໜ້ອຍໜຶ່ງ. ເຊີນ. ຢາກຂໍເພີ່ມໜ້ອຍໜຶ່ງເນາະ ອັນນີ້ຕາມສ່ວນຕົວຂອງຂ້າພະເຈົ້າດອກ ກໍບາງທີເຈົ້າຂອງບິສເນັສນະເປັນຄົນຫວຽດນາມນະ ເອົາເງິນຊື້ຈ້າງເຈົ້າໜ້າທີ່ ຜູ້ອັນນັ້ນ ຜູ້ສອບສວນນັ້ນ ຜູ້ສອບສວນນັ້ນ ຊື້ກໍວ່າແມ່ນລະ ແລ້ວກໍທີ່ເຮັດເບົາໆ ເຮັດບໍ່ລຸ່ມບໍ່ລວຍໄປ. ອັນນີ້ລະຂ້າພະເຈົ້າວ່າ ຄິດວ່າຈັ່ງຊັ້ນແຫຼະ ເພາະວ່າຢູ່ລາວສ່ວນຫຼາຍເຈົ້າໜ້າທີ່ນີ້ເອົາເງິນໃຫ້ແລ້ວ ແມ່ນໄປນຳເຈົ້າຂອງເງິນໂລດ ຈະຄືວ່າຈັ່ງຊັ້ນ. ເອົາ ກໍຊິມີເທົ່ານັ້ນ ທ່ານພະລັງ. ອັນນີ້ຢາກຂໍເພີ່ມເນາະ. ເຊີນ ເຊີນ. ເລື່ອງເພິ່ນຕັດສິນມານີ້ ແປວ່າພວກນັກທຸລະກິດເຂົາເຈົ້າຫັ້ນ ອາດຈະເອົາເງິນໃຫ້ຜູ້ນຳແລ້ວ ຖ້າວ່າຜູ້ນຳແກ້ໄຂບັນຫານີ້ໃຫ້ໄດ້ ແປວ່າເງິນຫັ້ນກໍໃຫ້ໄປແລ້ວ ເພາະວ່າພວກນີ້ເຂົາເຈົ້າມັກເງິນນີ້ ເງິນບໍ່ໄດ້ຫຼາຍ ແປວ່າຄະດີຕ່າງໆຫັ້ນ ກໍແປວ່າຊະນະ. ຖ້າວ່າບໍ່ມີເງິນຫັ້ນ ແປວ່າພວກນັ້ນກໍເຂົ້າຄຸກເຂົ້າຫຍັງ ຫຼືວ່າຈັບໄປທໍລະມານ. ອັນພວກນີ້ມັນກໍຕ້ອງທຳແນວນັ້ນ. ຂ້າພະເຈົ້າຄິດວ່າ ສປປ ລາວນີ້ ອາດຈະບໍ່ໂງ່ປານນັ້ນ ເພາະວ່າທາງນັກທຸລະກິດເຂົາຈ່າຍໃຫ້ແລ້ວກໍ ຫ້ວຍ ເງິນກູຕົວນີ້ວ່າມັນເຫດຜົນ ເສຍຊີວິດໄປຫົກຄົນແລ້ວ ມາຄັນຄິດຈະນານາຊາດນີ້ ມັນກໍເປັນຈຳນວນຫຼາຍໄດ໋ເດ້. ແປວ່າອັນໂຕນີ້ເພິ່ນກໍຫາເງິນແບບນັ້ນ ແຕ່ວ່າເງິນບໍ່ໄດ້ດີ ກໍພວກນີ້ມັນມັກເງິນມັກຄຳເດ້ ແຕ່ວ່າປະເທດຊາດບ້ານເມືອງຫັ້ນບໍ່ສົນ ໃຜຊິວ່າຫຍັງກໍຢ່າ. ຂ້າພະເຈົ້າຄິດໄປແນວນັ້ນນະ. ເອົາ ຂໍຂອບໃຈ. ກໍທ່ຽວໄປງົວມາເນາະ ຂອບໃຈນະທ່ານໄມໂກ ເພັງດີ ຍົກຂຶ້ນມາ ກໍແມ່ນກ່ຽວກັບເລື່ອງບັນຫາຄໍຣັບຊັນ ກ່ຽວມາແລ້ວບັດນີ້ ແມ່ນແລ້ວ ບັນຫາຄໍຣັບຊັນ ຊຶ່ງບັນຫານີ້ຈຶ່ງເປັນບັນຫາທີ່ໜັກໜ່ວງທີ່ສຸດຢູ່ໃນ ສປປ ລາວ ປັດຈຸບັນນີ້. ຄັນຄໍຣັບຊັນກໍແປວ່າບັນຫາວ່າກົດໝາຍບໍ່ສັກສິດ ແມ່ນບໍ່? ຖືກຕ້ອງ. ແມ່ນແລ້ວ ທ່ານຜູ້ຊົມທາງບ້ານຂອງພວກເຮົາ ນອກຈາກທີ່ວ່າສິ່ງທີ່ເຮົາເວົ້າກັນນີ້ ຂ້າພະເຈົ້າຈະຍົກຂຶ້ນມາອີກເດ້ ອັນຢາກເສີມທ່ານໄມໂກ ເພັງດີ ຈຸດທ່ານໄມໂກ ເພັງດີເວົ້ານີ້ ມີຂ່າວອອກຢູ່ໃນຢູທູບໃໝ່ໆ ອາທິດນີ້ນີ້ນະ ຕຳຫຼວດເມືອງປາກເຊ ໄປຢຸດຄົນຕ່າງປະເທດອີກບັດນີ້ ແລ້ວໄປຖາມເອົາເງິນຄ່າໄໝເຂົາ ມາປັບໄໝເຂົາ ເທົ່າໃດ 200,000 ກີບ. ຄົນຕ່າງດ້າວນີ້ເປັນຄົນຢູ່ໃນລະບຽບຂອງເຂົາ ເຂົາຖືຄືບ້ານຂອງເຂົາມີລະບຽບ ວ່າເມືອງລາວຫັ້ນຊິມີກົດລະບຽບແບບຂອງບ້ານເຂົາ. ຫຼັງຈາກຖາມເອົາເງິນເຂົາແລ້ວ ເຂົາກໍຕົກລົງຈິດໃຈ ບໍ່ຢາກມີບັນຫາແລ້ວ 200,000 ເຂົາຖາມວ່າໃບລັບ ຄັນຖາມວ່າໃບລັບແລ້ວ ແມ່ນຕົວະໃຜກໍຮູ້ຈັກນຳກັນ. ຖາມວ່າໃບລັບແລ້ວ ບໍ່ຢາກໃຫ້ເຂົາ ທ້າເຂົາອີກ ບັດນີ້ຂູ່ເຂົາອີກວ່າ ເຂົາເຈົ້າຊິຖາມໃບລັບ ຕ້ອງໄປເອົາຢູ່ ຂ້ອຍຊິເອົາເຈົ້າໄປພຸ້ນ ໄປຫ້ອງການໃຫຍ່ພຸ້ນ. ເຂົາກໍຢ້ານ ເຂົາຢ້ານແລ້ວເຂົາກໍຈຳເປັນຕ້ອງໄດ້ຈ່າຍ. ເຂົາຈ່າຍແລ້ວເຂົາກໍເປັນຂ່າວແຕກອອກມາເປັນຈັ່ງຊັ້ນແລ້ວ ທົ່ວໂລກອີກບັດນີ້. ບໍ່ແມ່ນແຕ່ໃນເມືອງລາວເດ້ ບັດນີ້ທົ່ວໂລກ. ເປັນຫຍັງຈັ່ງວ່າທົ່ວໂລກ? ຂ້າພະເຈົ້າຢູ່ເມືອງອາເມລິກາ, ທ່ານໄມໂກ້ກໍຢູ່ເມືອງອາເມລິກາ, ທ່ານຈັນສີຢູ່ເມືອງອາເມລິກາ, ກໍໄດ້ອ່ານ ກໍໄດ້ເບິ່ງຢູທູບດຽວກັນ. ນີ້ນະມັນສຳຄັນ. ທັງໝົດນີ້ມັນຢູ່ໃນຄວາມຮັບຜິດຊອບຂອງຜູ້ບໍລິຫານຢູ່ໃນ ສປປ ລາວ ຂັ້ນທຸກຂັ້ນນະ, ພັກປະຊາຊົນປະຕິວັດລາວນະ ຢູ່ໃນຄວາມຮັບຜິດຊອບຂອງເພິ່ນໝົດ. ຄັນເພິ່ນຢາກແກ້ ຄັນເພິ່ນຢາກໃຫ້ມັນມີການປ່ຽນແປງ ເພິ່ນຕ້ອງເຮັດໄດ້. ເພິ່ນເປັນຄົນມີອຳນາດຜູ້ດຽວ ທ່ານໄມໂກ້ ແພງດີ, ຂ້າພະເຈົ້າວ່າຈັ່ງຊັ້ນ. ເພິ່ນປ່ຽນໄດ້ ເພິ່ນເຮັດໄດ້. ແຕ່ເປັນຫຍັງບໍ່ມີການປ່ຽນແປງຫຍັງ? ກໍແປວ່າເພິ່ນບໍ່ຢາກເຮັດ ແມ່ນບໍ່? ຄັນເວົ້າຊື່ໆແທ້ ອັນນີ້ເດ້ ປະທານປະເທດພຸ້ນນະເວົ້ານະ ວ່າຢາກເຮັດຈັ່ງຊັ້ນຈັ່ງຊີ້ ບັດສຸດທ້າຍມາ ປະທານປະເທດນັ້ນກໍໄປມີການຄໍຣັບຊັນອີກ ມີການຊ່າລືເດ້ ອັນນີ້ເດ້ ມາເຂົ້າຫຼັງບ້ານເພິ່ນ ພວກບໍລິສັດຕ່າງໆໃຫຍ່ໆຫັ້ນນະ ບໍ່ແມ່ນເຂົ້າໄປຫາເພິ່ນ ເຂົ້າໄປຫາເມຍຂອງເພິ່ນນັ້ນເອງໃດ໋. ເລື່ອງສຳປະທານທີ່ດິນນີ້ ເຫັນບໍ່? ຄັນເວົ້າແລ້ວມັນ ຄັນເວົ້າ ຄັນຍົກຂຶ້ນມາແລ້ວນະ ມັນລະແຕກອອກໄປຈັ່ງຊັ້ນ ແມ່ນຂັດຜົນປະໂຫຍດຂອງເພິ່ນເອງຫັ້ນເອງ ບໍ່ກ້າເຮັດຫຍັງ ເລື່ອງມັນຈະບໍ່ໄປບໍ່ມາທາງໃດ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ. ເລື່ອງປ່ຽນແປງບໍ່ປ່ຽນແປງນີ້ ມັນຢູ່ກັບພວກທ່ານເອງແລ້ວ ມັນຮອດແລ້ວ ພວກເຮົາໄດ້ເວົ້າຫຼາຍເທື່ອແລ້ວ ພວກເຮົານີ້ມີແຕ່ນັ່ງເວົ້ານີ້ແຫຼະ ຄັນນັ່ງເວົ້າຊີ້ ພວກເພິ່ນກໍແຕ່ງຄົນມາດ່າພວກເຮົາ ວ່າພວກບໍ່ມີແຜ່ນດິນຢູ່ ແມ່ນບໍ່? ເວົ້າໄປ ເຮັດຈັ່ງໃດບໍ່ມີແຜ່ນດິນຢູ່? ເພິ່ນວ່າພວກເຮົານີ້ເປັນປະຕິການ ເປັນພວກຄົນຂາຍຊາດ. ອ້າວ ຄັນຂາຍຊາດນະ ແຜ່ນດິນທີ່ພວກທ່ານຢູ່ປັດຈຸບັນນີ້ ມັນບໍ່ແມ່ນເບິດລະຫວາ? ແມ່ນບໍ່? ຖືກຕ້ອງ. ມັນຂາຍຊາດແນວໃດ? ມັນປະຕິການແນວໃດ? ນີ້ແຫຼະ ຂ້າພະເຈົ້າຢາກຂໍເວົ້າຈັ່ງຊັ້ນ ຂໍຄວາມຄິດຄວາມເຫັນຈັ່ງຊັ້ນ. ແຕ່ສຳລັບເລື່ອງການຕັດສິນໃຊ້ຄ່າເສຍຫາຍຄົນເສຍຊີວິດການດື່ມເຫຼົ້າຢາພິດຢູ່ວັງວຽງນີ້ 185 ໂດລານີ້ ມັນບໍ່ແມ່ນເລື່ອງທຳມະດາແລ້ວ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ. ໃຫ້ເບິ່ງເອົາເອງ ເພິ່ນຄິດວ່າສິ່ງທີ່ເພິ່ນເຮັດມາ ຢາກຈັບໃຜ ຢາກບັງຄັບຜູ້ໃດຫາຍສາບສູນ ເອົາໄປຂ້າໄປຖິ້ມ ກໍບໍ່ໄດ້ເສຍເງິນຫຍັງໝົດຫັ້ນ. ມັນບໍ່ຄືເກົ່າແລ້ວ ໂລກດຽວນີ້ນະ. ເພິ່ນເຄີຍຈັບພວກລະບອບເກົ່າເປັນໝື່ນເປັນພັນໄປຂ້າຖິ້ມຢູ່ສູນສຳມະນາ ບໍ່ໄດ້ເສຍຄ່າຫົວໃຫ້ໃຜໝົດ ໂລກກໍບໍ່ມີໃຜເວົ້າຫຍັງໝົດ ຫຼາຍປານໃດ ເພິ່ນກໍຍັງເຮັດຄືເກົ່າ ບໍ່ໄດ້ຢຸດໄດ້ຢັ້ງຫຍັງໝົດ. ແຕ່ເວລາເລື່ອງບາບກຳຕ່າງໆ ທີ່ເຂົາກຳລັງເຮັດຢູ່ ກຳລັງຟື້ນຟູຂຶ້ນ ຟົດຟື້ນຂຶ້ນ ໂລກໄດ້ຮູ້ຈັກ ໄດ້ເຂົ້າໃຈທາດແທ້ຄວາມຊົ່ວຮ້າຍຂອງລະບອບຜະເດັດການພັກປະຊາຊົນປະຕິວັດລາວນີ້. ເຖິງເວລາລະ ພີ່ນ້ອງລາວເອີຍ ລຸກຂຶ້ນເວົ້າຊະ. ຄັນພວກທ່ານບໍ່ເວົ້າ ພວກທ່ານກໍຈະຖືກກົດດັນຢູ່ໃນຄວາມທຸກຍາກ ຖືກກົດຂີ່ຂົ່ມເຫງຢູ່ຄືເກົ່ານີ້. ໄມໂກ້ ແພງດີ ທ່ານຈັນສີ ກ່ອນຈະລາຈາກໄປເນາະ ຂໍເຊີນ ມີຫຍັງບໍ່ ລະ ທອບປິກອື່ນບໍ່ ຢາກຈະເວົ້າ? ສຳລັບແລງມື້ນີ້ກໍມີເທົ່ານັ້ນ ທ່ານວັນລັງເອີຍ. ຂ້າພະເຈົ້າຫັ້ນມີໂຕໜຶ່ງ ຢາກເວົ້າເລື່ອງຟົດຟື້ນຂຶ້ນອີກ ຢາກຂໍອະນຸຍາດເພີ່ມໜ້ອຍໜຶ່ງ ກ່ຽວກັບເລື່ອງເງິນຢູ່ໃນທະນາຄານເສຍຫາຍ ແມ່ນພວກສະແກມເມີນີ້ ນີ້ກໍມີບັນຫາຢູ່ໃນລາວນີ້ນະ. ຢາກຂໍເວົ້າອີກເທື່ອໜຶ່ງ ພວກສະແກມເມີນີ້ ຄັນຢູ່ໃນປະເທດຂ້າງ ອັນນະ ເພື່ອນບ້ານຂອງລາວ ຢູ່ໃນປະເທດໄທຫັ້ນ ດຽວນີ້ນີ້ ເຈົ້າໜ້າທີ່ຂອງໄທຫັ້ນ ຍຶດເງິນພວກສະແກມເມີນີ້ໄວ້ຫັ້ນ ຜູ້ດຽວຫັ້ນເດ້ ຂອງຜູ້ດຽວຫັ້ນເດ້ ຂອງຄົນຊື່ວ່າ ເບັນ ສະມິດ ມີເງິນເຖິງ 10,300 ລ້ານບາດ. ເງິນດັ່ງກ່າວນີ້ກໍ ມີການພົວພັນໄປເຖິງໃນວົງການເມືອງ ນັກການເມືອງຂອງໄທເດ້. ອັນນີ້ຕາມຂ່າວຂອງໄທ PBS ທີ່ເວົ້າອອກມາ. ມາຮອດປັດຈຸບັນນີ້ນີ້ ຢູ່ໃນເມືອງໄທກໍເກີດວຸ່ນວາຍລະ ເລື່ອງເງິນນີ້ບໍ່ອອກບໍ່ເຂົ້າ ເພາະວ່ານັກການເມືອງໄທທີ່ມີສ່ວນກ່ຽວຂ້ອງຖືກກ່າວຫາວ່າມີສ່ວນພົວພັນກັບການທຸດຈະລິດດັ່ງກ່າວນີ້ ເງິນຈຳນວນ 10,300 ລ້ານໂດລາ. ກັບເມືອງລາວກໍເຊັ່ນດຽວກັນ. ພວກຜູ້ນຳຂອງລາວຫັ້ນ ກໍມີສ່ວນກ່ຽວຂ້ອງກັບພວກສະແກມເມີນີ້. ພວກຜູ້ນຳຂອງລາວຫັ້ນ ເວົ້າໄປແຈ້ງໆເດີ ແມ່ນມີການພົວພັນຢູ່ກັບທະນາຄານ. ທະນາຄານໃນລາວແມ່ນທະນາຄານເອກະຊົນແມ່ນບໍ່ ທ່ານໄມໂກ້ ແພງດີ? ແມ່ນລະ. ນັ້ນລະ ໂຕການໃຫຍ່ຂອງສະແກມເມີ. ສະແກມເມີຫັ້ນເປັນເຈົ້າຂອງ ມີຫຸ້ນສ່ວນກັບທະນາຄານ. ທະນາຄານຫັ້ນເອງກັບສະແກມເມີມັນກໍເຈົ້າຂອງອັນດຽວກັນ. ເງິນນັ້ນມັນຫາຍສາບສູນ. ຂ້າພະເຈົ້າໄດ້ຍິນສຸດທ້າຍນີ້ມີຄົນອອກມາສັ້ນໆ ຄລິບຫັ້ນ ມາເວົ້າວ່າເງິນເສຍຮອດ 700,000 ບາດກໍມີເດ້. ເປັນເງິນໂດລາກໍເປັນໝື່ນໂດລາ ເປັນຫຼາຍໝື່ນໂດລາຄືກັນ. ນີ້ລະ ແຕ່ເງິນຈຳນວນນີ້ກໍເອົາມາແຕ່ໃສເຮົາກໍບໍ່ຮູ້ຈັກ. ອັນນີ້ກໍເປັນເລື່ອງຕ່າງຫາກດອກ ແຕ່ຢາກໃຫ້ເຂົ້າໃຈວ່າສະແກມເມີຢູ່ເມືອງລາວຫັ້ນ ກໍບໍ່ມີຫຍັງແຕກຕ່າງຈາກເມືອງໄທ. ເຂົາມີອິດທິພົນເພາະວ່າຫຍັງ? ເພາະວ່ານັກການເມືອງ ຫຼື ຜູ້ມີອຳນາດຢູ່ໃນລາວ ຫຼື ໃນໄທ ຂາຍອຳນາດ ຍ້ອນທີ່ວ່າແລກປ່ຽນກັບເງິນ ຫຼື ຄວາມຮັ່ງມີ ຄວາມອຸດົມສົມບູນຫັ້ນ. ກໍມັນຄໍຣັບຊັນຫັ້ນແຫຼະ ເວົ້າມາແຈ້ງໆ ກ່ຽວມາອີກ ຄໍຣັບຊັນອີກ. ໜີຈາກວົງການນີ້ ຄໍຣັບຊັນນີ້ບໍ່ໄດ້ຈັກແນວ. ໃນລາວກໍເຊັ່ນດຽວກັນ. ທະນາຄານເງິນເສຍ ແລ້ວກໍໃຫ້ຄິດເອົາ ສຳລັບຜູ້ທີ່ມີເງິນຢາກຈະໄປຝາກຫັ້ນ ຊິເກັບໄວ້ດີກວ່າ ຫຼື ຈະໄປຝາກທະນາຄານ ຫຼືວ່າຝາກທະນາຄານນັ້ນ ກໍຝາກທະນາຄານຂອງລັດຖະບານ ຂອງລັດ ຂອງຫຍັງ ໃຫ້ຄິດເອົາເອງເດີ. ຂ້າພະເຈົ້າກໍບໍ່ແນ່ຄືກັນວ່າ ທະນາຄານ ຫຼື ລະບົບເສດຖະກິດ ລະບົບທະນາຄານຂອງລາວຫັ້ນ ຍັງຢູ່ໃນຄວບຄຸມ ຢູ່ປະຕິບັດຕາມກົດໝາຍຢູ່ບໍ່ ຫຼືວ່າຢູ່ໃນພາຍໃຕ້ອິດທິພົນຂອງສະແກມເມີໄປແລ້ວ. ອັນນີ້ແມ່ນຂໍຂອບໃຈ ຝາກອີກຄັ້ງໜຶ່ງ ເວົ້າມາຍົກຂຶ້ນມາ ໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຮູ້ຈັກ ແລະກໍເຂົ້າໃຈ. ທ່ານຈັນສີມີຫຍັງບໍ່? ມີຫຍັງເພີ່ມເຕີມບໍ່? ເອົາ ຄັນວ່າເລື່ອງສະແກມເມີນີ້ກໍ ມັນກໍມີບັນຫາຄືທ່ານເວົ້າຫັ້ນແຫຼະ ເພາະວ່າທະນາຄານມັນມີສ່ວນນຳ ຫຼືວ່າຜູ້ມີບັນຊີໃນທະນາຄານນີ້ຕິດຕໍ່ກັບສະແກມເມີກໍມີ ມັນມາຖອນເອົາເງິນນະ ຫຼືວ່າທະນາຄານນະຮູ້ບັນຊີເງິນຜູ້ນັ້ນຜູ້ນີ້ ແລ້ວກໍສົ່ງໃຫ້ພວກສະແກມເມີໂອນເອົາເງິນໂຕນັ້ນເຂົ້າໄປ ອັນນັ້ນ ມັນມີການເລ່ຫຼ່ຽມ ເລື່ອງສະແກມເມີນີ້ ຖືວ່າລາວຫັ້ນແຫຼະໂຕການໃຫຍ່ ຄືວ່າເຈົ້າເອີຍ ພວກນັ້ນກໍແມ່ນຜູ້ນຳປະເທດ ມີອຳນາດສູງສຸດນີ້ແຫຼະ ສະໜັບສະໜູນມັນ. ຄັນບໍ່ດັ່ງນັ້ນ ເຮັດວິທີໃດຊິໄປມອບອັນນັ້ນ ໃບຍ້ອງຍໍໃຫ້ເຈົ້າເຫວີຍຢູ່ອັນນັ້ນ ສາມຫຼ່ຽມທອງຄຳ. ອັນນີ້ມັນກໍໂຕການໃຫຍ່ ກໍເທົ່າກັນກັບປະເທດຂະເໝນພຸ້ນລະເຮັດ. ອັນນີ້ມັນ ຂ້າພະເຈົ້າຄິດໄປແນວນັ້ນ ເລື່ອງສະແກມເມີ ເລື່ອງອັນຕົ້ມຕຸນກັນນີ້ ຖ້າວ່າຜູ້ມີອຳນາດບໍ່ເຮັດລະ ບໍ່ເວົ້ານຳແລ້ວ ແປວ່າພວກກິດຈະການຕ່າງໆ ມັນກໍເຮັດໄປບໍ່ໄດ້ ດຳເນີນຕໍ່ໄປບໍ່ໄດ້. ອັນນີ້ ເອົາ ກໍມີເທົ່ານັ້ນລະ ຂອບໃຈ. ໂອເຄ ເບິດແລ້ວເນາະ ໄມໂຄເນາະ. ຈະເພີ່ມໜ້ອຍໜຶ່ງ. ເຊີນເລີຍ. ພໍ່ແມ່ພີ່ນ້ອງກໍຊິຮູ້ຈັກແລ້ວເນາະ ຂ່າວອັນນ່າ ທີ່ວ່າມີການດູດເງິນອອກຈາກບັນຊີຢູ່ທະນາຄານຢູ່ ສປປ ລາວ. ຂ້າພະເຈົ້າວ່າເລື່ອງນີ້ນະ ທັງສະແກມເມີນີ້ນະ ແປວ່າມັນເຂົ້າ ຫຼືວ່າບາງທີພວກທະນາຄານນີ້ນະ ຊິເອົາໂຄດລັບ ເຄັດລັບ ເອົາໄປໃຫ້ສະແກມເມີ ມັນຮູ້ຈັກເຄັດລັບ ແລ້ວມັນຈຶ່ງສາມາດດູດເອົາເງິນໄດ້. ຢາກວ່າຢູ່ຫັ້ນ ເພາະວ່າຄັນທຳມະດາລະ ເລື່ອງອັນນ່າ ເຄັດລັບຂອງທະນາຄານນີ້ກໍມີແຕ່ທະນາຄານຮູ້. ແລ້ວກະ ຄັນຖ້າຄົນຢູ່ໃນທະນາຄານນັ້ນບໍ່ບອກຄວາມລັບໃຫ້ ມັນເຮັດໃດມັນຊິຮູ້ໄດ້ ພໍ່ແມ່ພີ່ນ້ອງ. ອັນນີ້ລະ ເຫັນບໍ່ ພໍ່ແມ່ພີ່ນ້ອງ ລາວຈຶ່ງອອກມາວ່າບໍ່ໃຫ້ເອົາເງິນໄປຝາກທະນາຄານ ກໍສະແດງວ່າປະຊາຊົນລາວບໍ່ມີຄວາມເຊື່ອຖື ແລະ ໝັ້ນໃຈຈາກທະນາຄານ. ຂ້າພະເຈົ້າກໍຂໍມີເທົ່ານັ້ນລະ. ກໍມີບາງຄົນອາດຈະບໍ່ເຂົ້າໃຈວ່າສະແກມເມີ ສະແກມເມີນີ້ເຂົາເຮັດກັນ ດຳເນີນທຸລະກິດກັນແນວໃດ ແມ່ນເຂົາໃຊ້ລະບົບທີ່ວ່າທັນສະໄໝ ເຂົາຮ້ອງວ່າອອນລາຍ ອອນລາຍມັນຕາມສາຍ ຕາມສາຍຫັ້ນ ທ່ານຜູ້ທີ່ໃຊ້ໂທລະສັບ ຫຼືໃຊ້ຄອມພິວເຕີ ຢູ່ໃນເມືອງລາວ ຢູ່ໃສກໍຕາມ ຄົງຊິຮູ້ຈັກວິທີການດີ. ໜຶ່ງ ເຮົາຈະຕ້ອງມີພາສເວີດ ແມ່ນບໍ່? ເຮົາຈະຕ້ອງຮູ້ຈັກ account number ຂໍ້ມູນດັ່ງກ່າວນີ້ນະ ກ່ອນເງິນຈະໝູນອອກໄປທີ່ອື່ນໄດ້ ໄປຫາສະແກມເມີໄດ້ ເຂົາຈະຕ້ອງມີ ຄັນມີກໍຕ້ອງເປັນຄົນທາງໃນທະນາຄານຫັ້ນ ເປັນຜູ້ຂາຍໃຫ້ ຫຼືເປັນຜູ້ເອົາໃຫ້. ເຈົ້າໜ້າທີ່ທະນາຄານນັ້ນອາດຈະແມ່ນໂຕການເປັນສະແກມເມີເອງ ແຕ່ວ່າເຮັດຢູ່ທະນາຄານນັ້ນ ແລ້ວຮ້ອງວ່າພະນັກງານຂອງທະນາຄານ ແຕ່ທີ່ຈິງແລ້ວກໍສະແກມເມີຫັ້ນແຫຼະ. ສະແກມເມີມັນຢູ່ນອກ ມັນເຂົ້າໄປໃນແລ້ວກໍວ່າປ່ຽນຕົວເອງ ປ່ຽນຊື່ຕົວເອງ ຫຼືວ່າເປັນພະນັກງານ. ນີ້ລະເປັນຈຸດອ່ອນທີ່ສຳຄັນ ທຸກຄົນຕ້ອງມີສະຕິລະວັງໂຕ. ຜູ້ໃດໃຊ້ໂຟນ ມີເງິນ ຫຼືທະນາຄານ ມັນກໍຕ້ອງມີ account number ບໍ່ແມ່ນວ່າເຮົາຊິເອົາໄປຕັ້ງ ເອົາໄປຖິ້ມເປະໄວ້ໂລດ ຫຼືວ່າລັອກໃສ່ໃນປະຕູໄວ້ ບໍ່ແມ່ນຈັ່ງຊັ້ນ. ຄົງຈະເຂົ້າໃຈດີ. ກໍເພີ່ມໃນເວລາມື້ນີ້ ຖ້າລາຍການທີ່ທ່ານຊົມຢູ່ນີ້ ແມ່ນລາຍການເຈາະບັນຫາຊອກຫາທາງອອກປະຈຳສັບປະດາ. ພວກເຮົາຄະນະຈັດທຳລາຍການນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາໄດ້ສະຫຼະເວລາອອກເອົາຂໍ້ມູນມາແລກປ່ຽນ ມາແຈ້ງໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາ ລາວໃນ ແລະກະລາວນອກ ໃຫ້ຮູ້ຈັກນຳກັນ ເພື່ອບໍ່ຕົກຂ່າວ. ໃນມື້ນີ້ເວລາຂອງພວກເຮົາໄດ້ໝົດລົງແລ້ວ. ພວກເຮົາທັງສາມຂໍລາຈາກທ່ານໄປກ່ອນ. ສັບປະດາໜ້າ ໂອກາດໜ້າກໍວ່າໄດ້ເນາະ ຈະນຳເອົາຂ່າວໆອີກກັບຄືນມາພົບພໍ້ກັບທ່ານຜູ້ຕິດຕາມລາຍການຂອງພວກເຮົາ. ໃນມື້ນີ້ຂໍລາໄປກ່ອນ. ສະບາຍດີທຸກຜູ້ທຸກຄົນ. ສະບາຍດີ ໂຊກດີ ພໍ້ກັນໃໝ່ເດີ. ສະບາຍດີ. ບາຍ.